າມຫຍຸ້ງຍາກ. ເຖິງຈະປະເຊີນໜ້າກັບສິ່ງທ້າທາຍທີ່ກ່າວມານັ້ນ, ແຕ່ຍ້ອນສູນກາງພັກໄດ້ໃຫ້ການຊີ້ນຳຢ່າງໃກ້ຊິດ, ດ້ວຍການເສີມຂະຫຍາຍຄວາມເປັນເຈົ້າການ ແລະ ຄວາມຮັບຜິດຊອບຂອງການຈັດຕັ້ງພັກລັດທຸກຂັ້ນ ແລະ ທຸກພາກສ່ວນຂອງສັງຄົມ ໄດ້ພ້ອມກັນຜ່ານຜ່າຄວາມຫຍຸ້ງຍາກ, ຊອກວິທີທາງແກ້ໄຂ, ຊຶ່ງໄດ້ເຮັດໃຫ້ສະພາບກັບສູ່ສະພາວະປົກກະຕິດີຂຶ້ນເປັນລຳດັບ. ປະເທດຊາດຂອງພວກເຮົາສືບຕໍ່ມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍ, ເສດຖະກິດສັງຄົມໄດ້ມີການພັດທະນາ, ການຄຸ້ມຄອງ ແລະ ບໍລິຫານລັດຕາມກົດໝາຍໄດ້ຮັບການປັບປຸງດີຂຶ້ນເປັນກ້າວໆ. ບັນດາທ່ານທີ່ນັບຖື ແລະ ຮັກແພງ, ກອງປະຊຸມສະໄໝສາມັນເທື່ອທີ 8 ຂອງສະພາແຫ່ງຊາດຊຸດທີ 8 ຄັ້ງນີ້ ເປັນກອງປະຊຸມທ້າຍປີ. ສະນັ້ນຈະໄດ້ພິຈາລະນາຕົກລົງຫຼາຍບັນຫາສຳຄັນພື້ນຖານຂອງປະເທດຊາດດັ່ງນີ້. ໜຶ່ງ, ພິຈາລະນາຮັບຮອງເອົາການສະເໜີແຕ່ງຕັ້ງສະມາຊິກລັດຖະບານຕາມການສະເໜີຂອງທ່ານນາຍົກລັດຖະມົນຕີ. ສອງ, ຮັບຟັງ ແລະ ພິຈາລະນາບົດລາຍງານຂອງລັດຖະບານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ ແລະ ແຜນເງິນຕາປະຈຳປີ 2019 ແລະ ທິດທາງແຜນການປະຈຳປີ 2020. ສາມ, ພິຈາລະນາຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານປະຈຳປີ 2019 ແລະ ທິດທາງແຜນການປະຈຳປີ 2020 ຂອງອົງການກວດສອບແຫ່ງລັດ, ບົດລາຍງານຜົນການກວດສອບ, ບົດສະຫຼຸບຂາດຕົວການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2018, ບົດລາຍງານຂອງອົງການກວດກາລັດຖະບານກ່ຽວກັບການກວດກາຕາມຜົນການກວດສອບສົກປີ 2014-2015, 2015-2016 ແລະ ປີ 2017. ສີ່, ຮັບຟັງການປະກອບຄວາມເຫັນຂອງຄະນະປະຈຳສະພາແຫ່ງຊາດຕໍ່ບົດລາຍງານຂອງລັດຖະບານ, ອົງການກວດສອບແຫ່ງລັດ ແລະ ອົງການກວດກາລັດຖະບານ. ຫ້າ, ພິຈາລະນາຮັບຮອງເອົາບົດລາຍງານຜົນການຕິດຕາມກວດກາຂອງຄະນະປະຈຳສະພາແຫ່ງຊາດ ກ່ຽວກັບການຈັດຕັ້ງປະຕິບັດກົດໝາຍ ແລະ ນິຕິກຳກົດໝາຍທີ່ຕິດພັນກັບການເກັບລາຍຮັບ, ການສ້າງວິຊາຊີບ, ການພັດທະນາສີມືແຮງງານທີ່ມີຄຸນນະພາບ, ການສ້າງວຽກເຮັດງານທຳຂອງປະຊາຊົນ ແລະ ການຈັດຕັ້ງປະຕິບັດນິຕິກຳທີ່ພົວພັນກັບການເຊົ່າ ແລະ ສຳປະທານທີ່ດິນ. ຫົກ, ພິຈາລະນາຮັບຮອງເອົາບົດລາຍງານຂອງອົງການໄອຍະການປະຊາຊົນສູງສຸດ, ສານປະຊາຊົນສູງສຸດ ກ່ຽວກັບການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານປະຈຳປີ 2019 ແລະ ທິດທາງແຜນການປະຈຳປີ 2020. ເຈັດ, ພິຈາລະນາຮັບຮອງເອົາບົດລາຍງານກ່ຽວກັບການເຄື່ອນໄຫວວຽກງານຂອງສະພາແຫ່ງຊາດປະຈຳປີ 2019 ແລະ ທິດທາງແຜນການປະຈຳປີ 2020. ແປດ, ພິຈາລະນາຮັບຮອງເອົາການຈັດຕັ້ງການປະເມີນຜົນການປະຕິບັດໜ້າທີ່ຂອງບຸກຄະລາກອນດຳລົງຕຳແໜ່ງທີ່ສະພາແຫ່ງຊາດເລືອກຕັ້ງ ແລະ ຮັບຮອງເອົາການແຕ່ງຕັ້ງ. ເກົ້າ, ພິຈາລະນາຮັບຮອງເອົາການສ້າງ ແລະ ປັບປຸງກົດໝາຍຈຳນວນແປດສະບັບ ຄື ໃນຂົງເຂດເສດຖະກິດສີ່ສະບັບ ແລະ ໃນຂົງເຂດວັດທະນະທຳສັງຄົມສີ່ສະບັບ. ນອກຈາກເນື້ອໃນສຳຄັນທີ່ກ່າວມານັ້ນ, ກອງປະຊຸມຍັງຈະໄດ້ຮັບຟັງການຊີ້ແຈງອະທິບາຍຈາກຫ້າກະຊວງກ່ຽວຂ້ອງ ກ່ຽວກັບນະໂຍບາຍ, ວິທີການ, ມາດຕະການເພື່ອຊຸກຍູ້ການຜະລິດສະບຽງອາຫານ, ການສົ່ງເສີມການຜະລິດພາຍໃນເພື່ອທົດແທນການນຳເຂົ້າສິນຄ້າ ແລະ ເພື່ອການສົ່ງອອກ, ການຄຸ້ມຄອງລາຄາສິນຄ້າ ແລະ ຄຸ້ມຄອງອັດຕາເງິນເຟີ້, ອັດຕາແລກປ່ຽນ, ການປະຕິບັດນະໂຍບາຍປະຢັດ, ການຄຸ້ມຄອງການເຂົ້າອອກເມືອງ ແລະ ຮັບຟັງການປະກອບຄວາມເຫັນຂອງສູນກາງແນວລາວສ້າງຊາດ ຕໍ່ກອງປະຊຸມສະໄໝສາມັນເທື່ອທີ 8 ຂອງສະພາແຫ່ງຊາດຊຸດທີ 8. ບັນດາທ່ານທີ່ນັບຖື ແລະ ຮັກແພງ, ເພື່ອຮັບປະກັນເຮັດໃຫ້ກອງປະຊຸມຄັ້ງນີ້ບັນລຸຜົນສຳເລັດຕາມຄາດໝາຍທີ່ວາງໄວ້, ຂ້າພະເຈົ້າຂໍຕາງໜ້າໃຫ້ຄະນະປະຈຳສະພາແຫ່ງຊາດ ຮຽກຮ້ອງມາຍັງບັນດາທ່ານສະມາຊິກສະພາແຫ່ງຊາດ ຈົ່ງໄດ້ເຊີດຊູຄວາມຮັບຜິດຊອບການເມືອງຂອງຕົນ ຕາມສິດໜ້າທີ່ຊຶ່ງກຳນົດໄວ້ໃນກົດໝາຍວ່າດ້ວຍສະພາແຫ່ງຊາດ, ສຸມສະຕິປັນຍາ, ຍາດເວລາສຶກສາຄົ້ນຄວ້າ ແລະ ປະກອບຄວາມເຫັນຢ່າງມີເນື້ອໃນເລິກເຊິ່ງ ແລະ ມີຈຸດສຸມເຂົ້າໃສ່ບັນດາເນື້ອໃນສຳຄັນຂອງຊາດ ທີ່ນຳມາພິຈາລະນາໃນກອງປະຊຸມຄັ້ງນີ້ ໃຫ້ບັນລຸຕາມຄາດໝາຍທີ່ວາງໄວ້. ນະໂອກາດທີ່ມີຄວາມສຳຄັນນີ້, ໃນນາມປະທານກອງປະຊຸມ, ຂ້າພະເຈົ້າປະກາດໄຂກອງປະຊຸມສະໄໝສາມັນເທື່ອທີ 8 ຂອງສະພາແຫ່ງຊາດຊຸດທີ 8 ຢ່າງເປັນທາງການ ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ. ຮຽນບັນດາທ່ານຜູ້ນຳ, ອະດີດການນຳຂັ້ນສູງຂອງພັກລັດທີ່ເຄົາລົບ ແລະ ນັບຖືຢ່າງສູງ, ບັນດາທ່ານສະມາຊິກສະພາແຫ່ງຊາດ, ແຂກທີ່ມີກຽດທີ່ນັບຖື ແລະ ຮັກແພງ. ໂດຍປະຕິບັດຕາມຕາຕະລາງດຳເນີນກອງປະຊຸມໃນວາລະທຳອິດນີ້, ກອງປະຊຸມຈະໄດ້ພິຈາລະນາຮັບຮອງເອົາການແຕ່ງຕັ້ງສະມາຊິກລັດຖະບານຕາມການສະເໜີຂອງທ່ານນາຍົກລັດຖະມົນຕີ. ຕໍ່ໄປຂໍເຊີນທ່ານນາງ ສວນສະຫວັນ ວິຍະເກດ ຄະນະປະຈຳສະພາແຫ່ງຊາດ, ເລຂາທິການສະພາແຫ່ງຊາດ, ຫົວໜ້າກອງເລຂານຸການກອງປະຊຸມສະພາແຫ່ງຊາດ ຂຶ້ນອ່ານໜັງສືສະມາຊິກລັດຖະບານຂອງທ່ານນາຍົກລັດຖະມົນຕີ. ຂໍຮຽນເຊີນ. ຂໍຮຽນທ່ານ ບຸນຍັງ ວໍລະຈິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຮຽນທ່ານ ປານີ ຢາທໍ່ຕູ້ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດທີ່ເຄົາລົບ ແລະ ນັບຖື. ຂໍຮຽນທ່ານ ທອງລຸນ ສີສຸລິດ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວທີ່ເຄົາລົບ ແລະ ນັບຖື. ຮຽນບັນດາທ່ານຜູ້ນຳພັກລັດ, ອະດີດການນຳຂັ້ນສູງພັກລັດທີ່ເຄົາລົບ ແລະ ນັບຖື, ບັນດາທ່ານຄະນະປະທານສະພາແຫ່ງຊາດ, ສະມາຊິກສະພາແຫ່ງຊາດ, ບັນດາທ່ານສະມາຊິກລັດຖະບານ, ແຂກທີ່ມີກຽດທີ່ນັບຖື ແລະ ຮັກແພງ. ໂດຍໄດ້ຮັບມອບໝາຍຈາກປະທານກອງປະຊຸມ, ໃນນາມຫົວໜ້າກອງເລຂາກອງປະຊຸມ, ຂ້າພະເຈົ້າຂໍອະນຸຍາດອ່ານຜ່ານໜັງສືສະເໜີຂອງທ່ານນາຍົກລັດຖະມົນຕີ ກ່ຽວກັບການສະເໜີແຕ່ງຕັ້ງບຸກຄະລາກອນຂອງລັດຖະບານລະອຽດດັ່ງນີ້. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ວັດທະນະຖາວອນ. ນາຍົກລັດຖະມົນຕີ, ເລກທີ 110/ນຍ, ລົງວັນທີ 17 ກັນຍາ 2019. ຄຳສະເໜີ. ຮຽນຄະນະປະຈຳສະພາແຫ່ງຊາດ. ເລື່ອງການແຕ່ງຕັ້ງສະມາຊິກລັດຖະບານ. ອີງຕາມລັດຖະທຳມະນູນແຫ່ງ ສປປ ລາວ ສະບັບເລກທີ 63/ສພຊ ລົງວັນທີ 8 ທັນວາ 2015. ອີງຕາມກົດໝາຍວ່າດ້ວຍລັດຖະບານແຫ່ງ ສປປ ລາວ ສະບັບເລກທີ 04/ສພຊ ລົງວັນທີ 9 ພະຈິກ 2016. ອີງຕາມການຕົກລົງໃນກອງປະຊຸມກົມການເມືອງສູນກາງພັກ ຄັ້ງວັນທີ 29 30 ສິງຫາ 2019 ແລະ ໜັງສືສະເໜີຂອງຄະນະຈັດຕັ້ງສູນກາງພັກ ສະບັບເລກທີ 215/ຄຈສພ ລົງວັນທີ 11 ກັນຍາ 2019. ລັດຖະບານຂໍຖືເປັນກຽດຮຽນສະເໜີມາຍັງຄະນະປະຈຳສະພາແຫ່ງຊາດ ພິຈາລະນາຮັບຮອງການແຕ່ງຕັ້ງສະມາຊິກລັດຖະບານຈຳນວນສອງທ່ານລະອຽດຄື: ໜຶ່ງ, ທ່ານ ສອນໄຊ ສີພັນດອນ ຮອງນາຍົກລັດຖະມົນຕີ, ທັງເປັນລັດຖະມົນຕີກະຊວງແຜນການ ແລະ ການລົງທຶນ. ສອງ, ທ່ານ ກິແກ້ວ ໄຂຄຳພິທູນ ເປັນລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ. ດັ່ງນັ້ນ, ຈຶ່ງຮຽນສະເໜີມາຍັງຄະນະປະຈຳສະພາແຫ່ງຊາດພິຈາລະນາດ້ວຍ. ນາຍົກລັດຖະມົນຕີເຊັນ ແລະ ປະທັບຕາ ທອງລຸນ ສີສຸລິດ. ຂໍຂອບໃຈ. ອບໃຈທ່ານນາງ ສວນສະຫວັນ ວິຍະເກດ. ຕໍ່ໄປ ບັນດາທ່ານສະມາຊິກສະພາແຫ່ງຊາດຈະໄດ້ປະກອບຄຳເຫັນຕໍ່ການສະເໜີແຕ່ງຕັ້ງສະມາຊິກລັດຖະບານ ຕາມການສະເໜີຂອງທ່ານນາຍົກລັດຖະມົນຕີ. ສະນັ້ນ ຂ້າພະເຈົ້າຫວັງວ່າບັນດາທ່ານສະມາຊິກສະພາແຫ່ງຊາດຈະມີປະຫວັດຂອງສອງທ່ານດັ່ງກ່າວແລ້ວ. ໂດຍອີງໃສ່ການລົງທະບຽນປະກອບຄຳເຫັນຂອງສະມາຊິກສະພາແຫ່ງຊາດ, ຕໍ່ໄປນີ້ຂ້າພະເຈົ້າຂໍເຊີນທ່ານ ອະນຸພາບ ຕຸລາລົມເນາະ, ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ມີຄວາມເຫັນ. ຂ້າຂໍຮຽນທ່ານປະທານ, ຄະນະປະທານທີ່ເຄົາລົບນັບຖືຢ່າງສູງ, ຮຽນທ່ານປະທານປະເທດ, ທ່ານນາຍົກລັດຖະມົນຕີ, ບັນດາທ່ານການນຳພັກລັດ, ອະດີດການນຳພັກລັດທີ່ເຄົາລົບນັບຖືຢ່າງສູງ, ບັນດາທ່ານສະມາຊິກສະພາແຫ່ງຊາດ, ແຂກທີ່ມີກຽດທີ່ນັບຖື ແລະ ຮັກແພງທັງຫຼາຍ. ຂ້າພະເຈົ້າຂໍປະກອບຄຳເຫັນຕໍ່ການສະເໜີຂອງສອງທ່ານນີ້. ກ່ອນອື່ນ ຂໍສະແດງຄວາມຊົມເຊີຍທີ່ລັດຖະບານໄດ້ເລືອກເອົາບຸກຄະລາກອນການນຳໄດ້ຖືກເວລາ, ຖືກຄົນ, ຖືກບ່ອນ. ການທີ່ເລືອກເອົາການນຳຂອງພັກ, ຂັ້ນກົມການເມືອງ, ຂັ້ນເລຂາທິການຂອງລັດ, ຂັ້ນຮອງນາຍົກລັດຖະມົນຕີ ມາຄວບຕຳແໜ່ງເປັນລັດຖະມົນຕີນັ້ນ ແມ່ນເໝາະສົມທີ່ສຸດໃນການແກ້ໄຂບັນຫາຄົງຄ້າງຂອງພວກເຮົາໃນປັດຈຸບັນ. ອັນຕົ້ນຕໍແມ່ນການນຳເອົາແນວທາງນະໂຍບາຍຂອງພັກມາຜັນຂະຫຍາຍ ຈັດຕັ້ງປະຕິບັດຢູ່ແຕ່ລະຂະແໜງການໃນປັດຈຸບັນ. ສະນັ້ນ ສຳລັບສອງທ່ານນີ້, ສຳລັບທ່ານ ສອນໄຊ ສີພັນດອນ ໃນຖານະທີ່ເຄີຍເປັນຄູ່ຮ່ວມງານໃນອົງການລັດບໍລິຫານປົກຄອງທ້ອງຖິ່ນ, ຂ້າພະເຈົ້າໄດ້ເຄີຍພົບປະ ໄດ້ເຄີຍເຮັດວຽກຮ່ວມກັນ ແລະ ກະເຫັນວ່າທ່ານຍັງໜຸ່ມແໜ້ນ, ສຸຂຸມ, ຮອບຮູ້, ໄດ້ຮັບລະດັບການສຶກສາປະລິນຍາໂທ, ປະລິນຍາເອກ ຢູ່ພາຍໃນ ແລະ ຕ່າງປະເທດ, ມີປະສົບປະການຮອບດ້ານ ທັງດ້ານວັດທະນະທຳ, ສັງຄົມ, ເສດຖະກິດ, ປ້ອງກັນຊາດ, ປ້ອງກັນຄວາມສະຫງົບ ໃນການປົກຄອງຄຸ້ມຄອງ, ໂດຍສະເພາະແມ່ນໃນສະໄໝທີ່ເຮັດວຽກຢູ່ທ້ອງຖິ່ນ ກໍຄືແຂວງຈຳປາສັກ, ມີປະສົບປະການໃນການຄຸ້ມຄອງບໍລິຫານທາງດ້ານມະຫາພາກໃນໄລຍະ 4 ປີຜ່ານມາ ໃນຖານະເປັນຮອງນາຍົກລັດຖະມົນຕີ. ສະນັ້ນ ເຫັນວ່າເໝາະສົມທີ່ສຸດທີ່ຈະໄປເປັນຕຳແໜ່ງລັດຖະມົນຕີກະຊວງແຜນການ ແລະ ການລົງທຶນ. ສຳລັບທ່ານ ເກແກ້ວ ໄຂຄຳພິທູນ ແລ້ວ ໃນຖານະເປັນເພື່ອນສະຫາຍທີ່ໄດ້ເລີ່ມຕົ້ນເຂົ້າຮຽນນຳກັນ, ເຂົ້າໃນມື້ດຽວ, ຂີ່ລົດມື້ດຽວ, ໄປຮຽນຫ້ອງດຽວ, ນັບແຕ່ປະຖົມຈົນຈົບອຸດົມ ແລະ ມີໄລຍະໜຶ່ງໄດ້ເຮັດວຽກນຳກັນຢູ່ສະຖາບັນການເມືອງການປົກຄອງ. ຂ້າພະເຈົ້າເຫັນວ່າ ເຖິງວ່າທ່ານຈະອາວຸໂສກ່ອນທ່ານ ສອນໄຊ ສີພັນດອນ ໜ້ອຍໜຶ່ງ, ແຕ່ທ່ານກໍຍັງມີໄຟແຮງ, ມີຄວາມເຂັ້ມແຂງ, ເດັດດ່ຽວໜຽວແໜ້ນ, ໄດ້ຮັບລະດັບການສຶກສາຊັ້ນປະລິນຍາໂທ, ປະລິນຍາເອກ ຢູ່ພາຍໃນ ແລະ ຕ່າງປະເທດຄືກັນ. ລະດັບການເມືອງ, ແນວທາງນະໂຍບາຍຂອງພັກ ແມ່ນສູງ, ແມ່ນກວ້າງ, ໂດຍສະເພາະແມ່ນທ່ານມີປະສົບປະການໃນໄລຍະທີ່ເຮັດວຽກຢູ່ສະຖາບັນການເມືອງການປົກຄອງ. ວຽກງານໂຄສະນາ ປຸກລະດົມແນວຄິດການເມືອງ ທ່ານກໍມີຢ່າງກວ້າງຂວາງ, ໂດຍສະເພາະແມ່ນໃນໄລຍະທີ່ເຮັດວຽກຢູ່ຄະນະໂຄສະນາອົບຮົມສູນກາງພັກ. ສຳລັບວຽກງານສິລະປະວັນນະຄະດີ ແລະ ຖ້າເວົ້າຕາມພາສາຂອງຜູ້ແທນປະຊາຊົນບັນດາເຜົ່າແມ່ນບໍ່ໃຫ້ເວົ້າ, ເພາະວ່າທ່ານນີ້ມັນເປັນເລືອດຢູ່ແລ້ວ, ເລືອດທາງດ້ານສິລະປະວັນນະຄະດີ. ສະນັ້ນເໝາະສົມແລ້ວ ທີ່ຈະເຮັດວຽກເປັນລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ. ສະນັ້ນ ຂ້າພະເຈົ້າຂໍຮຽກຮ້ອງມາຍັງບັນດາທ່ານສະມາຊິກສະພາແຫ່ງຊາດທັງຫຼາຍ ຈົ່ງໄດ້ໃຫ້ການສະໜັບສະໜູນ ລົງຄະແນນສຽງຮອງຮັບເອົາທັງສອງທ່ານນີ້ ຕາມການສະເໜີຂອງທ່ານນາຍົກລັດຖະມົນຕີໃນຄັ້ງນີ້. ຂໍຂອບໃຈ. ຕໍ່ໄປຂໍເຊີນທ່ານ ສົມພູ ດວງສະຫວັນ ສະມາຊິກສະພາແຫ່ງຊາດແຂວງວຽງຈັນ. ຂໍຮຽນທ່ານປະທານ, ຄະນະປະທານທີ່ເຄົາລົບນັບຖື, ບັນດາທ່ານຜູ້ນຳພາກລັດ, ອະດີດການນຳພາກລັດຂັ້ນສູງ, ບັນດາທ່ານສະມາຊິກສະພາແຫ່ງຊາດ, ແຂກຜູ້ມີກຽດທີ່ນັບຖືຮັກແພງ. ຂ້າພະເຈົ້າ ສົມພູ ດວງສະຫວັນ ເປັນສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 10 ແຂວງວຽງຈັນ ຂໍປະກອບຄຳເຫັນຕໍ່ການສະເໜີຂອງທ່ານນາຍົກ ທີ່ກ່ຽວກັບການແຕ່ງຕັ້ງບຸກຄະລາກອນທັງສອງທ່ານ ເພື່ອດຳລົງຕຳແໜ່ງທີ່ສຳຄັນຕ່າງໆ ຢູ່ໃນສອງກະຊວງດັ່ງກ່າວ. ກ່ອນອື່ນໝົດ ຂ້າພະເຈົ້າເຫັນວ່າການທີ່ທາງທ່ານນາຍົກໄດ້ສະເໜີແຕ່ງຕັ້ງທັງສອງທ່ານ ຄືທາງທ່ານ ສອນໄຊ ສີພັນດອນ ຮອງນາຍົກລັດຖະມົນຕີ ໃຫ້ເປັນລັດຖະມົນຕີກະຊວງແຜນການ ແລະ ການລົງທຶນ ແລະ ທ່ານ ກິແກ້ວ ໄຂຄຳພິທູນ ໃຫ້ເປັນລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ທ່ອງທ່ຽວນັ້ນ ມັນແມ່ນຄວາມຈຳເປັນ ແລະ ກໍເຫັນວ່າມັນມີຄວາມຈຳເປັນ. ແຕ່ການທີ່ທ່ານນາຍົກໄດ້ສະເໜີນັ້ນ ມັນກໍສອດຄ່ອງ ແລະ ຖືກຕ້ອງຕາມກົດໝາຍ ທີ່ວ່າແມ່ນສະພາແຫ່ງຊາດຂອງພວກເຮົາຈະຕ້ອງໄດ້ເປັນຜູ້ ເປັນອົງການທີ່ຮັບຮອງເອົາການສະເໜີແຕ່ງຕັ້ງດັ່ງກ່າວ. ຕໍ່ທັງສອງທ່ານນັ້ນ ໃນຕະຫຼອດໄລຍະຜ່ານມາ ຂ້າພະເຈົ້າກໍໄດ້ມີການຄົ້ນຄວ້າ ແລະ ກໍມີການຕິດຕາມ ເຫັນວ່າທັງສອງທ່ານລ້ວນແລ້ວແຕ່ເປັນຜູ້ທີ່ວ່າໄດ້ຮັບການສຶກສາເປັນລະດັບ ແລະ ຢູ່ໃນຂັ້ນສູງ, ມີຄວາມຮູ້ຄວາມສາມາດໃນກວ້າງຂວາງຫຼາຍຢ່າງ ແລະ ກໍທັງສອງທ່ານລ້ວນແລ້ວແຕ່ເປັນຜູ້ທີ່ໄດ້ມີການຝຶກຝົນຫຼອມ ໄດ້ເຕີບໃຫຍ່ຂະຫຍາຍຕົວຢູ່ໃນພຶດຕິກຳຕົວຈິງ ຫຼື ວຽກງານຕົວຈິງ ຢູ່ທ້ອງຖິ່ນ ແລະ ຮາກຖານມາເປັນລຳດັບ. ເວົ້າເຖິງເລື່ອງການດຳລົງຕຳແໜ່ງ, ຂ້າພະເຈົ້າກໍເຫັນວ່າທັງສອງທ່ານກໍລ້ວນແລ້ວແຕ່ໄດ້ຮັບການໄວ້ເນື້ອເຊື່ອໃຈ, ໄດ້ຮັບການມອບໝາຍໃຫ້ດຳລົງຕຳແໜ່ງທີ່ສຳຄັນຂອງພັກລັດຂອງພວກເຮົາ ຕະຫຼອດໄລຍະຜ່ານມາຈົນເຖິງປັດຈຸບັນ. ສະນີ້ບັນຫາທີ່ທາງທ່ານນາຍົກໄດ້ສະເໜີໃຫ້ທັງສອງທ່ານໄດ້ດຳລົງຕຳແໜ່ງທີ່ສຳຄັນດັ່ງກ່າວນັ້ນ, ຂ້າພະເຈົ້າເຫັນວ່າຖືກຕ້ອງສອດຄ່ອງ ແລ້ວກໍເຫັນວ່າມີຄວາມເໝາະສົມແລ້ວ ແລ້ວກໍເອກະພາບຄືທາງທ່ານອະນຸພາບໄດ້ສະເໜີໄປ. ແລະ ຂ້າພະເຈົ້າກໍມີຄວາມເຊື່ອໝັ້ນວ່າ ອີງໃສ່ຄວາມຮູ້ຄວາມສາມາດ ພອນສະຫວັນອັນຮອບດ້ານຂອງທັງສອງທ່ານນັ້ນ, ພາຍຫຼັງທີ່ໄດ້ຮັບການແຕ່ງຕັ້ງ, ໄດ້ຮັບຮອບຮອງການແຕ່ງຕັ້ງໃຫ້ເປັນລັດຖະມົນຕີຢູ່ໃນສອງກະຊວງທີ່ສຳຄັນດັ່ງກ່າວ, ຂ້າພະເຈົ້າມີຄວາມເຊື່ອໝັ້ນວ່າ ຈະເປັນການເພີ່ມທະວີ, ຈະເປັນການປະກອບເຮັດໃຫ້ມີບຸກຄະລາກອນການນຳຂັ້ນສູງໃນການໄປຊີ້ນຳນຳພາຢູ່ໃນສອງກະຊວງທີ່ມີບົດບາດສຳຄັນຢູ່ໃນການພັດທະນາເສດຖະກິດສັງຄົມຂອງພວກເຮົາ ແລະ ກໍຫວັງວ່າຈະເປັນການປະກອບສ່ວນເພີ່ມກຳລັງແຮງໃຫ້ແກ່ຄະນະລັດຖະບານຂອງພວກເຮົາໃນຊຸດປັດຈຸບັນ ກໍຄືຊຸດໆຕໍ່ໆໄປ. ດັ່ງນັ້ນ ຂ້າພະເຈົ້າເຫັນວ່າທັງສອງທ່ານແມ່ນມີເງື່ອນໄຂມາດຖານຄົບຖ້ວນຕາມທີ່ວາງໄວ້. ດັ່ງນັ້ນ ຂ້າພະເຈົ້າກໍມີຄວາມເຊື່ອໝັ້ນ ແລະ ກໍເຫັນດີເຫັນພ້ອມກໍຕໍ່ການສະເໜີດັ່ງກ່າວ ແລະ ກໍສະເໜີໃຫ້ບັນດາທ່ານສະມາຊິກສະພາແຫ່ງຊາດຂອງພວກເຮົາ ຈົ່ງໄດ້ພິຈາລະນາ ແລະ ລົງຄະແນນສຽງຮັບຮອງເອົາການສະເໜີແຕ່ງຕັ້ງສອງທ່ານດັ່ງກ່າວ ເພື່ອດຳລົງຕຳແໜ່ງດັ່ງກ່າວ. ຂໍຂອບໃຈ. ຕໍ່ໄປຂໍເຊີນທ່ານ ສຸວັນນີ ໄຊຊະນະ ສະມາຊິກສະພາແຫ່ງຊາດແຂວງບໍລິຄຳໄຊ. ຮຽນທ່ານປະທານ, ຄະນະປະທານ, ບັນດາທ່ານຜູ້ນຳພັກລັດ, ແຂກທີ່ມີກຽດທີ່ເຄົາລົບນັບຖື, ບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖື ແລະ ຮັກແພງທັງຫຼາຍ. ຂ້າພະເຈົ້າ ສຸວັນນີ ໄຊຊະນະ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ ຂໍປະກອບຄຳເຫັນກ່ຽວກັບການສະເໜີຂອງທ່ານນາຍົກລັດຖະມົນຕີ ຕໍ່ການສະເໜີຮັບຮອງການແຕ່ງຕັ້ງທ່ານ ສອນໄຊ ສີພັນດອນ ຮອງນາຍົກລັດຖະມົນຕີ ເປັນລັດຖະມົນຕີກະຊວງແຜນການ ແລະ ການລົງທຶນ ແລະ ທ່ານ ກິແກ້ວ ໄຂຄຳພິທູນ ເປັນລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ຂ້າພະເຈົ້າໄດ້ຕິດຕາມຜົນງານການເຄື່ອນໄຫວຂອງທ່ານທັງສອງ, ເຫັນໄດ້ວ່າບັນດາທ່ານທັງສອງນີ້ລ້ວນແລ້ວແຕ່ແມ່ນພະນັກງານການນຳຂັ້ນຍຸດທະສາດຂອງພັກຂອງລັດ, ລ້ວນແຕ່ມີເງື່ອນໄຂມາດຖານຄົບຖ້ວນ ແລະ ເໝາະສົມໃນການດຳລົງຕຳແໜ່ງດັ່ງກ່າວ. ທັງສອງທ່ານນີ້ລ້ວນແລ້ວແຕ່ມີຄວາມຮູ້ສູງ, ມີຄວາມສາມາດ ແລະ ເຄີຍດຳລົງຕຳແໜ່ງຮັບຜິດຊອບຢູ່ໃນຫຼາຍຂົງເຂດຜ່ານມາ ແລະ ມີປະສົບປະການຢ່າງຫຼວງຫຼາຍໃນວຽກງານນຳພາຄຸ້ມຄອງ ທັງຢູ່ໃນຂັ້ນສູນກາງ ແລະ ຢູ່ໃນຂັ້ນທ້ອງຖິ່ນ. ອີງໃສ່ຄວາມຮຽກຮ້ອງຕ້ອງການຂອງວຽກງານ, ໂດຍສະເພາະໃນປັດຈຸບັນ, ໃນເງື່ອນໄຂທີ່ສະພາບເສດຖະກິດ, ການເງິນ, ເງິນຕາຂອງປະເທດເຮົາ ປະສົບກັບຄວາມຫຍຸ້ງຍາກຫຼາຍປະການ, ຊຶ່ງພວມໄດ້ຮັບການແກ້ໄຂຢ່າງມີຈຸດສຸມນີ້, ລວມທັງການເພີ່ມທະວີວິໄນແຜນການການເງິນ. ສະນັ້ນ, ວຽກງານແຜນການການລົງທຶນນີ້ ກໍຍິ່ງເຫັນສົມຄວນ ຄວນໄດ້ຮັບການຊີ້ນຳບັນຊາໂດຍກົງຈາກທ່ານຮອງນາຍົກລັດຖະມົນຕີ ສອນໄຊ ສີພັນດອນນີ້. ພ້ອມດຽວກັນນີ້, ໃນຍຸກແຫ່ງການພັດທະນາເຕັກໂນໂລຊີຂໍ້ມູນຂ່າວສານຢ່າງວ່ອງໄວ, ວຽກງານຖະແຫຼງຂ່າວສື່ມວນຊົນ ກໍຍິ່ງມີບົດບາດໃນການເຮັດໜ້າທີ່ເປັນກະບອກສຽງອັນແຫຼມຄົມຂອງພັກ, ຕິດພັນກັບການເສີມຂະຫຍາຍສິ່ງຍອດຍິ່ງທາງດ້ານວັດທະນະທຳ ແລະ ການສົ່ງເສີມການທ່ອງທ່ຽວຢູ່ໃນປະເທດເຮົາ. ສະນັ້ນ, ມັນຈຶ່ງຮຽກຮ້ອງໃຫ້ມີບຸກຄະລາກອນທີ່ມີຄວາມຮູ້, ຄວາມສາມາດ, ມີພອນສະຫວັນ ທີ່ຈະສາມາດແບກຫາບພາລະອັນໜັກໜ່ວງຢູ່ໃນປະເທດເຮົາໃນປັດຈຸບັນ. ຊຶ່ງໃນທີ່ນີ້ ທ່ານ ກິແກ້ວ ໄຂຄຳພິທູນ ເປັນບຸກຄະລາກອນທີ່ເໝາະສົມທີ່ສຸດ. ຂ້າພະເຈົ້າຫວັງຢ່າງຍິ່ງວ່າ ພາຍໃຕ້ການນຳພາຂອງທັງສອງທ່ານຢູ່ສອງກະຊວງນີ້ ແລະ ເຊື່ອໝັ້ນວ່າວຽກງານທີ່ບັນດາທ່ານຮັບຜິດຊອບນີ້ ຈະໄດ້ຮັບການຍົກລະດັບໃນການຊີ້ນຳນຳພາ ແລະ ມີຜົນສຳເລັດເປັນຢ່າງດີ. ສຳລັບຂ້າພະເຈົ້າແລ້ວ ຍິນດີ ເຫັນດີທີ່ຈະລົງຄະແນນສຽງເພື່ອຮັບຮອງເອົາການສະເໜີດັ່ງກ່າວ ແລະ ຂ້າພະເຈົ້າກໍເຊື່ອວ່າບັນດາເພື່ອນສະມາຊິກສະພາແຫ່ງຊາດ ກໍຄົງຈະສະໜັບສະໜູນຄືແນວນີ້ເຊັ່ນດຽວກັນ. ຂໍຂອບໃຈ. ຕໍ່ໄປຂໍເຊີນທ່ານ ເພັດແກ້ວ ເຮືອງປັນຍາ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ 17 ແຂວງອັດຕະປື. ຂໍຮຽນທ່ານປະທານ ຄະນະປະທານທີ່ນັບຖື, ຮຽນບັນດາທ່ານການນຳ, ອະດີດການນຳພັກລັດຂັ້ນສູງທີ່ນັບຖື, ບັນດາທ່ານສະມາຊິກສະພາແຫ່ງຊາດ, ບັນດາທ່ານແຂກຜູ້ມີກຽດ, ທ່ານຍິງທ່ານຊາຍຈາກແຂວງ. ຂ້າພະເຈົ້າ ເພັດແກ້ວ ເຮືອງປັນຍາ ສະມາຊິກສະພາແຫ່ງຊາດຈາກເຂດເລືອກຕັ້ງທີ 17 ແຂວງອັດຕະປື ຂໍມີຄຳເຫັນຕໍ່ການສະເໜີຂອງທ່ານນາຍົກລັດຖະມົນຕີ ກ່ຽວກັບການແຕ່ງຕັ້ງຜູ້ດຳລົງຕຳແໜ່ງຂອງສອງກະຊວງ, ໂດຍສະເພາະກະຊວງແຜນການການລົງທຶນ, ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ. ໂດຍພື້ນຖານຂ້າພະເຈົ້າເປັນເອກະພາບ ແລະ ເຫັນດີ. ຄຳເຫັນຂອງສອງສາມທ່ານທີ່ໄດ້ມີຄຳເຫັນໄປນັ້ນ ຂ້າພະເຈົ້າເປັນເອກະພາບສູງເນາະ ແລະ ການສະເໜີຂອງທ່ານນາຍົກ ຂ້າພະເຈົ້າເຫັນວ່າມີເຫດມີຜົນ ແລະ ສົມເຫດສົມຜົນທີ່ສຸດ ເພາະວ່າບັນດາທ່ານທີ່ສະເໜີມານັ້ນ ລ້ວນແລ້ວແຕ່ເປັນຜູ້ທີ່ມີເງື່ອນໄຂມາດຖານ ຕາມທີ່ໄດ້ກຳນົດໄວ້ໃນລະບຽບຂອງພັກ ແລະ ກົດໝາຍ ແລະ ກໍຂ້າພະເຈົ້າຜ່ານການຕິດຕາມ ກໍຍັງເຫັນວ່າມີບາງມາດຖານທີ່ພົ້ນເດັ່ນ ເປັນຕົ້ນ ບັນດາທ່ານທີ່ສະເໜີມານັ້ນ ເປັນຜູ້ທີ່ມີຄວາມໜັກແໜ້ນທາງດ້ານທິດສະດີປະຕິວັດ, ໄດ້ເຊີດຊູທິດສະດີມາກເລນິນ ແລະ ກໍໄດ້ຈັດຕັ້ງຜັນຂະຫຍາຍເຂົ້າໃນແນວທາງນະໂຍບາຍ ລະບຽບກົດໝາຍຂອງພັກລັດຂອງເຮົາ ໄດ້ມີຜົນສຳເລັດເປັນກ້າວໆມາ. ອີກຈຸດໜຶ່ງ ແມ່ນເປັນຜູ້ທີ່ມີຄວາມຮູ້ຄວາມສາມາດໃນການເຕົ້າໂຮມຄວາມສາມັກຄີທົ່ວພັກ, ທົ່ວປວງຊົນ ແລະ ສາກົນ, ຮູ້ປຸກລະດົມຂົນຂວາຍປະຊາຊົນເຂົ້າຮ່ວມຢ່າງກວ້າງຂວາງ ແລະ ແຂງແຮງ, ເຮັດໃຫ້ການປະຕິວັດຂອງເຮົາໄດ້ມີບາດກ້າວເດີນຢ່າງທີ່ໜັກແໜ້ນ ຂ້າພະເຈົ້າ. ອີກຈຸດໜຶ່ງທີ່ຂ້າພະເຈົ້າເຫັນວ່າ ເປັນຜູ້ທີ່ມີຄວາມສາມາດໃນການເສີມຂະຫຍາຍຄວາມຮັບຜິດຊອບຕາມການແບ່ງປັນ ຫຼືວ່າຕາມກົດໝາຍຂອງຂັ້ນເທິງ, ຊຶ່ງທ່ານສອງທ່ານຈະແມ່ນຢູ່ຖານະໃດ ຢູ່ຈຸດໃດ ກໍລ້ວນແລ້ວແຕ່ມີຄວາມຮັບຜິດຊອບຕໍ່ໜ້າທີ່ຂອງຕົນຢ່າງມີໝາກມີຜົນ. ສະນັ້ນ ຂ້າພະເຈົ້າຈຶ່ງເຫັນວ່າ ການສະເໜີດຳລົງຕຳແໜ່ງຂອງສອງທ່ານນີ້ ຂ້າພະເຈົ້າສຸດທີ່ສະໜັບສະໜູນ ແລະ ເປັນເອກະພາບ. ສະນັ້ນ, ຜ່ານຈາກການໄດ້ຮັບການເຊື່ອໝັ້ນ ແລະ ໄວ້ວາງໃຈຂອງກອງປະຊຸມຄັ້ງນີ້, ຂ້າພະເຈົ້າເຊື່ອໝັ້ນວ່າ ບັນດາທ່ານຈະເສີມຂະຫຍາຍຄວາມຮູ້ຄວາມສາມາດຂອງທ່ານທີ່ມີຢູ່ນັ້ນ ເພື່ອປະກອບສ່ວນເຮັດໃຫ້ວຽກງານທີ່ໄດ້ຮັບການມອບໝາຍຄັ້ງນີ້ ໄດ້ມີໝາກມີຜົນດີຂຶ້ນກວ່າເກົ່າ, ສົມກັບຄວາມມຸ່ງມາດປາດຖະໜາຂອງປະຊາຊົນ. ໃນນາມຜູ້ມີສິດເລືອກຕັ້ງຂອງແຂວງອັດຕະປື, ຂ້າພະເຈົ້າສຸດທີ່ສະໜັບສະໜູນ ແລະ ພ້ອມແລ້ວທີ່ຈະລົງຄະແນນສຽງຮັບຮອງຕໍ່ການສະເໜີຂອງທ່ານນາຍົກ. ຂໍຂອບໃຈທ່ານປະທານ. ຍັງມີທ່ານໃດທີ່ຈະມີຄວາມເຫັນຕື່ມອີກບໍ່? ຖ້າບໍ່ມີຄວາມເຫັນແລ້ວ, ຕໍ່ໄປສະມາຊິກສະພາແຫ່ງຊາດຈະໄດ້ກະກຽມລົງຄະແນນສຽງຮັບຮອງເອົາການສະເໜີແຕ່ງຕັ້ງລັດຖະມົນຕີກະຊວງແຜນການ, ການລົງທຶນ ແລະ ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ຕາມລຳດັບດັ່ງຕໍ່ໄປນີ້. ສະເໜີໃຫ້ບັນດາທ່ານສະມາຊິກສະພາແຫ່ງຊາດກະກຽມລົງຄະແນນສຽງຮັບຮອງເອົາການສະເໜີແຕ່ງຕັ້ງທ່ານ ສອນໄຊ ສີພັນດອນ ຮອງນາຍົກລັດຖະມົນຕີ ດຳລົງຄວບຕຳແໜ່ງເປັນລັດຖະມົນຕີກະຊວງແຜນການ ແລະ ການລົງທຶນ. ຕໍ່ໄປຂໍເຊີນບັນດາທ່ານສະມາຊິກສະພາແຫ່ງຊາດ ເຊີນສະເໜີຕົວ. ເຊີນລົງຄະແນນສຽງ. ລວມຄະແນນສຽງ. ປະຕິບັດຕາມກົດໝາຍວ່າດ້ວຍສະພາແຫ່ງຊາດ ມາດຕາ 12 ຂໍ້ 3 ຈ້ຳ 2 ຈ້ຳ 6 ກ່ຽວກັບສິດ ແລະ ໜ້າທີ່ຂອງສະມາຊິກຂອງສະພາແຫ່ງຊາດ ແລະ ມາດຕາ 65 ວັກ 3 ທີ່ໄດ້ກຳນົດວ່າ ມະຕິຂອງກອງປະຊຸມສະພາແຫ່ງຊາດຈະມີຄຸນຄ່າໄດ້ກໍຕໍ່ເມື່ອໄດ້ຮັບຄະແນນສຽງຫຼາຍກວ່າເຄິ່ງໜຶ່ງຂອງຈຳນວນສະມາຊິກສະພາແຫ່ງຊາດທີ່ເຂົ້າຮ່ວມກອງປະຊຸມ. ໂດຍປະຕິບັດຕາມຫຼັກການດັ່ງກ່າວ, ກອງປະຊຸມໄດ້ລົງຄະແນນສຽງຮັບຮອງການສະເໜີແຕ່ງຕັ້ງທ່ານ ສອນໄຊ ສີພັນດອນ ຮອງນາຍົກລັດຖະມົນຕີ ຄວບຕຳແໜ່ງເປັນລັດຖະມົນຕີກະຊວງແຜນການ ແລະ ການລົງທຶນ ດ້ວຍຄະແນນສຽງເຫັນດີ 119 ສຽງ, ກວມ 90.84 ເປີເຊັນ, ບໍ່ເຫັນດີ 9 ສຽງ, ກວມ 6.87 ເປີເຊັນ, ບໍ່ອອກສຽງ 3 ສຽງ, ກວມ 2.22 ເປີເຊັນ. ຜ່ານການສັງລວມຄະແນນດັ່ງກ່າວນັ້ນ ເຫັນວ່າການລົງຄະແນນສຽງຮັບຮອງເອົາທ່ານ ສອນໄຊ ສີພັນດອນ ຮອງນາຍົກລັດຖະມົນຕີ ຄວບຕຳແໜ່ງເປັນລັດຖະມົນຕີກະຊວງແຜນການ ແລະ ການລົງທຶນ ຖືວ່າໄດ້ຄະແນນສຽງເຫັນດີຫຼາຍກວ່າເຄິ່ງໜຶ່ງຂອງຈຳນວນສະມາຊິກສະພາແຫ່ງຊາດທີ່ເຂົ້າຮ່ວມກອງປະຊຸມ. ສະນັ້ນ ຂໍໃຫ້ກອງປະຊຸມພວກເຮົາຕົບມືຊົມເຊີຍ. ຕໍ່ໄປສະເໜີສະມາຊິກສະພາແຫ່ງຊາດກະກຽມລົງຄະແນນສຽງເພື່ອຮັບຮອງເອົາການສະເໜີແຕ່ງຕັ້ງທ່ານ ກີແກ້ວ ໄຂຄຳພິທູນ ດຳລົງຕຳແໜ່ງເປັນລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ. ຂໍເຊີນສະມາຊິກສະພາແຫ່ງຊາດສະເໜີຕົວ. ເຊີນລົງຄະແນນສຽງ. ລວມຄະແນນສຽງ. ຕາມການລົງຄະແນນສຽງ ແລະ ກະສະຫຼຸບສັງລວມ ເຫັນວ່າສະມາຊິກສະພາແຫ່ງຊາດໄດ້ເຫັນດີ ລົງຄະແນນສຽງເຫັນດີແມ່ນ 124 ສຽງ, ກວມ 95.38 ເປີເຊັນ, ບໍ່ເຫັນດີ 6 ສຽງ, ກວມ 4.62 ເປີເຊັນ, ບໍ່ອອກສຽງ 0. ສະນັ້ນຖືວ່າສະມາຊິກສະພາແຫ່ງຊາດພວກເຮົາກໍໄດ້ຮັບຮອງເອົາການສະເໜີແຕ່ງຕັ້ງທ່ານ ກີແກ້ວ ໄຂຄຳພິທູນ ດຳລົງຕຳແໜ່ງເປັນລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ດ້ວຍຄະແນນສຽງເຫັນດີຫຼາຍກວ່າເຄິ່ງໜຶ່ງຂອງຈຳນວນສະມາຊິກສະພາແຫ່ງຊາດເຂົ້າຮ່ວມໃນກອງປະຊຸມຄັ້ງນີ້. ຂໍກອງປະຊຸມຕົບມືຊົມເຊີຍ. ຮຽນບັນດາທ່ານຜູ້ນຳ, ອະດີດການນຳພັກລັດ, ສະມາຊິກສະພາແຫ່ງຊາດ, ແຂກທີ່ມີກຽດທີ່ນັບຖື ແລະ ຮັກແພງ. ຕໍ່ໄປກອງປະຊຸມຈະໄດ້ຮັບຟັງການລາຍງານຂອງລັດຖະບານ ກ່ຽວກັບການປະຕິບັດວຽກງານພົ້ນເດັ່ນຂອງລັດຖະບານໃນປີ 2019 ແລະ ທິດທາງວຽກງານຈຸດສຸມໃນປີ 2020. ສະນັ້ນ, ຕໍ່ໄປນີ້ ຂ້າພະເຈົ້າຂໍຮຽນເຊີນທ່ານ ທອງລຸນ ສີສຸລິດ ນາຍົກລັດຖະມົນຕີ ຂຶ້ນສະເໜີບົດລາຍງານດັ່ງກ່າວ. ຂໍຮຽນເຊີນ. ຂໍຮຽນທ່ານ ບຸນຍັງ ວໍລະຈິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ທີ່ເຄົາລົບນັບຖືຢ່າງສູງ, ທ່ານນາງ ປານີ ຢາທໍຕູ້ ປະທານສະພາແຫ່ງຊາດທີ່ເຄົາລົບ, ບັນດາທ່ານຄະນະປະທານຂອງກອງປະຊຸມ, ຜູ້ນຳພັກລັດ, ອະດີດຜູ້ນຳພັກລັດ, ສະມາຊິກສະພາແຫ່ງຊາດ, ແຂກທີ່ມີກຽດທີ່ນັບຖືຮັກແພງທັງຫຼາຍ. ຂ້າພະເຈົ້າຮູ້ສຶກເປັນກຽດ ແລະ ປີຕິຍິນດີເປັນຢ່າງຍິ່ງ ທີ່ໄດ້ຕາງໜ້າໃຫ້ລັດຖະບານຂຶ້ນລາຍງານກ່ຽວກັບສະພາບການຈັດຕັ້ງປະຕິບັດວຽກງານທີ່ພົ້ນເດັ່ນຂອງລັດຖະບານໃນປີ 2019 ແລະ ທິດທາງຈຸດສຸມໃນປີ 2020 ໂດຍສັງເຂບຕໍ່ສະພາແຫ່ງຊາດ. ສ່ວນລາຍລະອຽດນັ້ນ ຂ້າພະເຈົ້າໄດ້ມອບໃຫ້ທ່ານ ສອນໄຊ ສີພັນດອນ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງແຜນການ ແລະ ການລົງທຶນ ຈະເປັນຜູ້ລາຍງານໃນວາລະຖັດຈາກນີ້ໄປ. ກ່ອນອື່ນ, ຂ້າພະເຈົ້າກໍຂໍຂອບໃຈສະພາແຫ່ງຊາດ ທີ່ໄດ້ລົງຄະແນນສຽງຮັບຮອງເອົາການສະເໜີຂອງຂ້າພະເຈົ້າ ໃນການແຕ່ງຕັ້ງບຸກຄະລາກອນຂັ້ນລັດຖະມົນຕີປະຈຳສອງກະຊວງທີ່ຜ່ານໄປນັ້ນ. ຂ້າພະເຈົ້າຫວັງວ່າບັນດາທ່ານສະມາຊິກສະພາແຫ່ງຊາດຈະສືບຕໍ່ໃຫ້ການສະໜັບສະໜູນຊ່ວຍເຫຼືອສອງລັດຖະມົນຕີທີ່ໄດ້ແຕ່ງຕັ້ງນັ້ນ ໃຫ້ເຮັດໜ້າທີ່ຂອງຕົນຢ່າງໄດ້ຮັບຜົນສຳເລັດ. ໃນເວລາດຽວກັນນັ້ນ ກໍຂໍໃຫ້ສືບຕໍ່ສະໜັບສະໜູນລັດຖະບານຂອງພວກເຮົາ ເພື່ອເຮັດໜ້າທີ່ທີ່ສະພາແຫ່ງຊາດ ກໍຄືພາກລັດ ແລະ ປະຊາຊົນມອບໝາຍໃຫ້ໄດ້ຮັບຜົນສຳເລັດຕໍ່ໄປ. ສະພາບແວດລ້ອມໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມປີ 2019 ນັ້ນ ແມ່ນຄືດັ່ງທີ່ທ່ານປະທານສະພາໄດ້ກ່າວໄປໃນເວລາເມື່ອກີ້ນີ້ ໃນບົດກ່າວເປີດຂອງທ່ານປະທານນັ້ນ, ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມໃນປີນີ້ແມ່ນທ່າມກາງສະພາບແວດລ້ອມສາກົນສືບຕໍ່ຜັນແປໄປຢ່າງສັບສົນ. ສົງຄາມການຄ້າລະຫວ່າງປະເທດມະຫາອຳນາດ ບວກກັບຄວາມເຄັ່ງຕຶງຢູ່ໃນຂົງເຂດຕ່າງໆຂອງໂລກ ສົ່ງຜົນກະທົບຕໍ່ການພັດທະນາທັງທາງກົງ ແລະ ທາງອ້ອມ ຕໍ່ຫຼາຍປະເທດ ແລະ ສ້າງຄວາມຜັນຜວນຕໍ່ຕະຫຼາດການເງິນ, ຕະຫຼາດທຶນຂອງທົ່ວໂລກ, ເຮັດໃຫ້ການເຕີບໂຕຂອງເສດຖະກິດຖືກກະທົບ, ໂດຍ IMF ໄດ້ປັບຫຼຸດຄາດຄະເນອັດຕາເຕີບໂຕຂອງເສດຖະກິດໂລກລົງຈາກ 3.2 ໃນປີ 2019 ມາເປັນ 3% ແລະ ຈາກ 3.5% ສຳລັບປີ 2020 ເປັນ 3.4% ເຊິ່ງຖືວ່າເປັນອັດຕາຕ່ຳສຸດໃນຮອບ 10 ປີ. ການຂະຫຍາຍຕົວຂອງບັນດາປະເທດກຳລັງພັດທະນາໃນອາຊີກໍຊ້າລົງໃນຮອບ 10 ປີທີ່ຜ່ານມາ. ລາຄານ້ຳມັນໃນຕະຫຼາດໂລກຍັງມີຄວາມຜັນຜວນ ຍ້ອນຄວາມບໍ່ສະຫງົບຢູ່ຕາເວັນອອກກາງ ທີ່ກະທົບແຫຼ່ງນ້ຳມັນ ແຫຼ່ງຜະລິດນ້ຳມັນ, ເຊິ່ງໃນອະນາຄົດອາດມີຜົນເຮັດໃຫ້ລາຄານ້ຳມັນໃນຕະຫຼາດໂລກ ແລະ ປະເທດປາຍທາງຄືລາວຂອງພວກເຮົານີ້ຈະສູງຂຶ້ນຕື່ມຢ່າງຫຼີກລ່ຽງບໍ່ໄດ້. ໄປຄຽງຄູ່ກັບສະພາບການ, ສະພາບແວດລ້ອມພາຍນອກເປັນເຊັ່ນນີ້, ສະພາບພາຍໃນປະເທດຂອງພວກເຮົາໃນປີນີ້ກໍຍັງບໍ່ທັນຫຼຸດພົ້ນອອກຈາກຄວາມຫຍຸ້ງຍາກ ທີ່ມີລັກສະນະຊຳເຮື້ອແຫ່ງການຂາດດຸນໃນດ້ານຕ່າງໆທີ່ໜັກໜ່ວງ, ບວກກັບໄພພິບັດ ອຸທົກກະໄພໃນປີ 2018 ແລະ ຕໍ່ເນື່ອງໃສ່ປີ 2019 ຢ່າງລຽນຕິດກັນ, ກາຍເປັນອຸປະສັກໃຫ້ແກ່ການພັດທະນາ, ທັງເປັນການຈຳກັດແຫຼ່ງງົບປະມານເພື່ອອັດສີດເຂົ້າໃສ່ການກະຕຸ້ນເສດຖະກິດ ແລະ ຈັດຕັ້ງປະຕິບັດໂຄງການຕ່າງໆ ເພື່ອການເຕີບໂຕຂອງເສດຖະກິດຂອງປະເທດຂອງພວກເຮົາໃນປີ 2019. ການແກ້ໄຂຂໍ້ຫຍຸ້ງຍາກທາງດ້ານເສດຖະກິດໃນປີ 2019 ໄດ້ຖືກຊ້ຳເຕີມດ້ວຍຜົນກະທົບຈາກໄພທຳມະຊາດທີ່ມີຄວາມໜັກໜ່ວງບໍ່ນ້ອຍກວ່າປີ 2018. ໂດຍໃນປີ 2019 ນີ້, ນອກຈາກນ້ຳຖ້ວມຫົກແຂວງພາກໃຕ້ຢ່າງໜັກໜ່ວງແລ້ວ, ຊ້ຳພັດເກີດມີໄພແຫ້ງແລ້ງເກີດຂຶ້ນໃນສອງຮອບໃນປີດຽວກັນ, ອັນໄດ້ສົ່ງຜົນກະທ້ອນຕໍ່ການປູກເຂົ້າ ແລະ ປູກພືດລະດູຝົນຫຼ້າຊ້າ ເສຍຫາຍ, ລວມທັງກະທົບຕໍ່ການລ້ຽງສັດ, ການປະມົງ, ກະທົບຕໍ່ປະລິມານນ້ຳເພື່ອຜະລິດໄຟຟ້າ ແລະ ສະໜອງນ້ຳປະປາກໍຫຼຸດລົງ. ນອກນີ້ກໍຍັງມີການລະບາດຂອງພະຍາດອະຫິວາໝູອາຟຣິກາ, ພະຍາດລະບາດຂອງບົ້ງສາລີ ແລະ ໄພນ້ຳຖ້ວມໜັກໜ່ວງໃນຮອບຫຼາຍສິບປີຢູ່ບັນດາແຂວງພາກກາງ, ພາກໃຕ້. ສະພາບໄຂ້ຍຸງລາຍກໍລະບາດ ແລະ ກະສະພາບດັ່ງກ່າວນັ້ນເຮັດໃຫ້ການສະໜອງພາຍໃນກໍບໍ່ພຽງພໍ ແລະ ຍິ່ງໄປກວ່ານັ້ນ ລາຄາສະບຽງອາຫານໃນທ້ອງຕະຫຼາດກໍເພີ່ມຂຶ້ນ. ສະພາບແວດລ້ອມທັງສາກົນ ແລະ ພາຍໃນດັ່ງກ່າວມານັ້ນ ໄດ້ສົ່ງຜົນກະທົບທາງກົງ ແລະ ທາງອ້ອມຕໍ່ການຄຸ້ມຄອງເສດຖະກິດມະຫາພາກຂອງພວກເຮົາທີ່ມີຄວາມບອບບາງຢູ່ແລ້ວ ໃຫ້ພົບຂໍ້ຫຍຸ້ງຍາກ ແລະ ທ້າທາຍຫຼາຍຂຶ້ນ. ລັດຖະບານຈຳເປັນຕ້ອງໄດ້ວາຍງົບປະມານປົກກະຕິໄປສູ່ການແກ້ໄຂໄພພິບັດ ແລະ ເລັ່ງປັບປຸງໂຄງລ່າງພື້ນຖານທີ່ຖືກທຳລາຍໃຫ້ກັບຄືນມາສາມາດນຳໃຊ້ໄດ້ໂດຍໄວ. ການວາຍງົບປະມານດັ່ງກ່າວຖືເປັນຄວາມຈຳເປັນເພື່ອແກ້ບັນຫາເຄັ່ງຮ້ອນ, ແຕ່ອີກເບື້ອງໜຶ່ງກໍເພີ່ມຄວາມກົດດັນໃຫ້ແກ່ງົບປະມານທີ່ມີຈຳກັດຢູ່ແລ້ວ, ຍິ່ງເປັນການໜີບຮັດຊ້ຳເຕີມໃຫ້ແກ່ການຈັດສັນງົບປະມານທີ່ຢາກໃຫ້ໄປຕາມແຜນວາງໄວ້ ພົບຂໍ້ຫຍຸ້ງຍາກ. ເຖິງວ່າສະພາບການເກີດໄພພິບັດ, ລັດຖະບານກໍຍັງໄດ້ຮັບການສະໜັບສະໜູນຈາກສັງຄົມ, ຈາກທຸກພາກສ່ວນ, ລວມທັງພາຍໃນ ແລະ ຕ່າງປະເທດ ຢ່າງແຂງແຮງ, ທັງດ້ານວັດຖຸ, ເງິນຄຳ, ເຫື່ອແຮງ, ເພື່ອສົມທົບກັບງົບປະມານໃນການບັນເທົາທຸກໃຫ້ແກ່ຜູ້ປະສົບໄພຂອງລັດຖະບານທີ່ມີຢູ່, ເພື່ອແບ່ງເບົາ ທັງໄດ້ຊ່ວຍບັນເທົາທຸກສຸກເສີນໃຫ້ປະຊາຊົນໄດ້ດີຂຶ້ນ, ຄ່ອງຕົວຂຶ້ນ. ປະຊາຊົນເຮົາຜູ້ປະສົບອຸທົກກະໄພ ຫຼືວ່າໄພພິບັດຕ່າງໆ ກໍມີກຳລັງໃຈສູ້ກັບອຸປະສັກ ແລະ ສິ່ງທ້າທາຍດັ່ງກ່າວ, ຜ່ານພົ້ນໄດ້ດີພໍສົມຄວນ, ແຕ່ກໍຍັງປະຮ່ອງຮອຍໄວ້ ສືບຕໍ່ເດີນໜ້າແກ້ໄຂຕໍ່ໄປຢ່າງໜັກໜ່ວງພໍສົມຄວນ. ວຽກງານພົ້ນເດັ່ນ ແລະ ຄວາມພະຍາຍາມຂອງລັດຖະບານ, ຂ້າພະເຈົ້າຂໍລາຍງານດັ່ງນີ້. ເຖິງແມ່ນວ່າສະພາບແວດລ້ອມໃນການປະຕິບັດແຜນພັດທະນາດັ່ງກ່າວນັ້ນກໍຕາມ, ແຕ່ລັດຖະບານກໍໄດ້ສຸມຄວາມພະຍາຍາມສຸດຂີດໃນການຈັດຕັ້ງປະຕິບັດແຜນຈຸດສຸມທີ່ກຳນົດໃນແຜນພັດທະນາເສດຖະກິດສັງຄົມ ແນໃສ່ສູ້ຊົນບັນລຸຄາດໝາຍທີ່ສະພາຮັບຮອງເອົາຕາມມະຕິເລກທີ 009 ສະພາແຫ່ງຊາດ ລົງວັນທີ 28 ເດືອນ 11 2018 ແລະ ມະຕິ 01 ສພຊ ລົງວັນທີ 7 ເດືອນ 6 ປີ 2019. ຜ່ານການຈັດຕັ້ງປະຕິບັດຕົວຈິງໃນ 9 ເດືອນທີ່ຜ່ານມາ, ຂ້າພະເຈົ້າຕີລາຄາໝາກຜົນຈຳນວນໜຶ່ງໂດຍລວມດັ່ງນີ້. ໜຶ່ງ, ໂດຍລວມພວກເຮົາຍັງຮັກສາໄດ້ຢ່າງໜັກແໜ້ນຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ. ເຖິງວ່າຍັງມີບາງເຫດການທີ່ເກີດຂຶ້ນຢູ່ພາຍໃນ ແລະ ບໍລິເວນຊາຍແດນບາງຈຸດກໍຕາມ, ແຕ່ລັດຖະບານກໍໄດ້ແກ້ໄຂຢ່າງຮອບຄອບຮັດກຸມ, ສາມາດຮັກສາໄດ້ສະພາບແວດລ້ອມທີ່ອຳນວຍໃຫ້ແກ່ການດຳລົງຊີວິດທີ່ສະຫງົບສັນຕິໃຫ້ແກ່ປະຊາຊົນເຮົາ ເພື່ອການພັດທະນາຂອງປະເທດເຮົາ. ສອງ, ລັດຖະບານສືບຕໍ່ການຄຸ້ມຄອງບໍລິຫານລັດຢ່າງຮັດກຸມ, ປະຕິບັດກົດໝາຍຢ່າງເຄັ່ງຄັດ, ຈຳກັດການຄ້າຂາຍເຖື່ອນ, ປາບປາມຢາເສບຕິດ, ພະຍາຍາມສະກັດກັ້ນ ແລະ ແກ້ໄຂສິ່ງທີ່ຜິດເຂວ, ສະໜັບສະໜູນໂນ້ມນ້າວໄປສູ່ສິ່ງທີ່ຖືກຕ້ອງ ແລະ ສົ່ງເສີມປົກປ້ອງສິ່ງທີ່ດີ ແລະ ເປັນທຳ ດ້ວຍການກ້າເບິ່ງໃຫ້ຊັດເຈນຂອງຄວາມເປັນຈິງ, ກ້າຕໍ່ສູ້ກັບສິ່ງທີ່ເປັນໄພຕໍ່ປະເທດຊາດ, ຕໍ່ປະຊາຊົນ. ສາມ, ຕົວເລກເຕີບໂຕຂອງເສດຖະກິດບັນລຸໄດ້ 6.4% ຄາດຄະເນໝົດປີ, ເຊິ່ງຫຼຸດຄາດໝາຍທີ່ສະພາຮັບຮອງ, ແຕ່ກໍຍັງເປັນຕົວເລກເຕີບໂຕທີ່ຢູ່ໃນລະດັບດີຕໍ່ເນື່ອງ. ທີ່ສຳຄັນຈາກການເຕີບໂຕດັ່ງກ່າວແມ່ນການເຕີບໂຕທີ່ຄ່ອນຂ້າງມີຄຸນນະພາບດີກວ່າເກົ່າ. ການດຸ່ນດ່ຽງລາຍຮັບລາຍຈ່າຍພາຍໃນກໍມີທ່າຕັ້ງໜ້າ. ອັດຕາສ່ວນຂາດດຸນງົບປະມານຕໍ່ GDP ຫຼຸດລົງຈາກປະມານ 6% ໃນຊ່ວງປີ 2015-2016 ມາເປັນ 4% ໃນປີ 2018. ລາຍຮັບຈາກພາຍໃນເພີ່ມຂຶ້ນຈາກປະມານ 21 ພັນຕື້ໃນປີ 2016 ມາເປັນ 26.2 ຮ້ອຍພັນຕື້ໃນປີ 2019. ທັງໝົດເຫຼົ່ານີ້ ເຖິງວ່າຈະເຮັດໃຫ້ອັດຕາເຕີບໂຕຂອງເສດຖະກິດຫຼຸດລົງໃນໄລຍະສັ້ນ, ແຕ່ເປັນການຫຼຸດລົງທີ່ມີຄວາມຈຳເປັນ, ເຊິ່ງບໍ່ສາມາດຫຼີກລ່ຽງໄດ້. ຈະເປັນການຫັນເຂົ້າສູ່ພື້ນຖານການຜະລິດຕົວຈິງ ເພື່ອສ້າງຄວາມໜັກແໜ້ນໃຫ້ແກ່ການເຕີບໂຕທີ່ໝັ້ນທ່ຽງຍືນຍົງ, ທັງເປັນການສ້າງຖານການຜະລິດ ແລະ ການກະຈາຍລາຍຮັບອອກສູ່ປະຊາຊົນໃນທ້ອງຖິ່ນຕ່າງໆຫຼາຍຂຶ້ນ. ສີ່, ໄດ້ສືບຕໍ່ແກ້ໄຂບັນຫາໜີ້ສິນຂອງໂຄງການລົງທຶນຂອງລັດຢ່າງຕັ້ງໜ້າ, ເຊິ່ງຮອດປັດຈຸບັນຊຳລະໄດ້ 2,214.7 ຕື້, ເທົ່າກັບ 50.8% ຂອງແຜນປີ, ຄຽງຄູ່ກັບການແກ້ໄຂໂດຍຮູບແບບອອກພັນທະບັດ, ຊ່ວຍແກ້ສະພາບຄ່ອງໃຫ້ທາງການເງິນ, ຊ່ວຍບໍລິສັດ ເຈລະຈາຕໍ່ລອງ ຫຼື ແກ້ໄຂໜີ້ແບບມີສ່ວນຫຼຸດຕາມຄວາມເໝາະສົມ ແລະ ມີຄວາມຍຸຕິທຳ. ຫ້າ, ໄດ້ສຳເລັດການສ້າງດຳລັດວ່າດ້ວຍກອງທຶນສົ່ງເສີມ SME ແລະ ໄດ້ສະໜອງທຶນເພື່ອເປັນສິນເຊື່ອໃຫ້ SME ຈຳນວນ 32 ຕື້ກີບ. ຜ່ານທະນາຄານພັດທະນາລາວ. ພ້ອມນີ້ກໍໄດ້ສະໜອງທຶນພາຍໃຕ້ໂຄງການເຂົ້າເຖິງແຫຼ່ງທຶນ SME ມູນຄ່າ 111.64 ຕື້ ແລະ ໄດ້ປ່ອຍກູ້ທຳອິດສຳເລັດ 100% ໃນເດືອນມິຖຸນາ 2019 ລວມ 164 ສັນຍາ ສຳລັບ SME 157 ຫົວໜ່ວຍ. ຄຽງຄູ່ກັນນີ້ ກໍໄດ້ເຊັນບົດບັນທຶກຄວາມເຂົ້າໃຈກັບ 10 ທະນາຄານທຸລະກິດ ເພື່ອນຳເງິນກູ້ 100 ລ້ານໂດລາສະຫະລັດ ງວດທຳອິດຈາກທະນາຄານພັດທະນາແຫ່ງຊາດຈີນ ເພື່ອປ່ອຍໃຫ້ SME ຕໍ່ໄປ. ຫົກ, ໄດ້ແກ້ໄຂບັນຫາການຜະລິດໄຟຟ້າທີ່ບໍ່ມີຕະຫຼາດຮອງຮັບທີ່ຜ່ານມານັ້ນ ໂດຍໄດ້ເຈລະຈາຊື້ຂາຍ ແລະ ບັນລຸຂໍ້ຕົກລົງເພື່ອຂາຍໄຟຟ້າໃຫ້ປະເທດເພື່ອນບ້ານ ຄືຕົກລົງກອບການຊື້ຂາຍໄຟຟ້າໃຫ້ລາຊະອານາຈັກກຳປູເຈຍ, ເຊັນສັນຍາຂາຍໄຟຟ້າກັບຫວຽດນາມ ແລະ ເຈລະຈາເພີ່ມການຊື້ຂາຍໄຟຟ້າກັບໄທໃຫ້ບັນລຸຕາມຂໍ້ຕົກລົງ ເພາະວ່າຂໍ້ຕົກລົງນັ້ນຍັງຢູ່ 4,000 ເມກາວັດ. ເມື່ອວານມື້ຊືນນີ້ ຂ້າພະເຈົ້າກໍໄດ້ສະເໜີໃຫ້ຝ່າຍໄທພິຈາລະນາ ເຂົາຈະແຕ່ງຕົວແທນມາຕື່ມອີກ ເພາະວ່າລວມທັງໝົດ 9,000 ເມກາວັດ ເຮົາກຳລັງຂາຍໃຫ້ໄທແລ້ວ 5,000 ເມກາວັດແລ້ວດຽວນີ້. ພ້ອມກັນນີ້ກໍໄດ້ເລັ່ງຄົ້ນຄວ້າອອກນະໂຍບາຍລາຄາໄຟຟ້າໃໝ່ ເພື່ອສົ່ງເສີມການຜະລິດພາຍໃນໃຫ້ຫຼາຍຂຶ້ນ ແລະ ຊ່ວຍໜູນປະຊາຊົນທີ່ມີລາຍຮັບຕ່ຳ ເຊິ່ງໄດ້ຜ່ານການເຫັນດີແລ້ວ. ຫຼັງຈາກນັ້ນລັດຖະບານຈະໄດ້ ແລະ ຂະແໜງການຈະໄດ້ປັບປຸງເພີ່ມຕື່ມ ເພື່ອໃຫ້ລັດຖະບານໄດ້ເຊັນຮັບຮອງ ແລະ ປະກາດໃຊ້ໃນໄວໆນີ້. ເຈັດ, ໄດ້ດຳເນີນ ແລະ ສຳເລັດການກວດກາໂຄງການເຊົ່າສຳປະທານທີ່ດິນ ທີ່ບໍ່ມີການເຄື່ອນໄຫວ ນຳໃຊ້ໃຫ້ຖືກຕ້ອງ, ຢຸດເຊົາກ່ອນສິ້ນສຸດສັນຍາ ແລະ ປະລະບໍ່ເອົາໃຈໃສ່ຈຳນວນ 438 ໂຄງການ ແລະ ພົບເຫັນ 74 ໂຄງການບໍ່ມີຕົນຕົວ, 110 ໂຄງການທີ່ຖືກຍົກເລີກ, 170 ໂຄງການບໍ່ເຄື່ອນໄຫວ, ໝົດອາຍຸສັນຍາ ແລະ ສະເໜີຍົກເລີກ 66 ໂຄງການ ແລະ ສະເໜີສືບຕໍ່ ແຕ່ໃຫ້ມີການກວດກາຄືນດ້ານນິຕິກຳ ແລະ ການພັນທະທາງດ້ານການເງິນ ແມ່ນ 66 ໂຄງການ, 13 ໂຄງການບໍ່ແມ່ນໂຄງການເຊົ່າສຳປະທານທີ່ດິນຂອງລັດ, ສາມໂຄງການມີຂໍ້ຂັດແຍ່ງ, ສອງໂຄງການໂອນເອົາທີ່ດິນລັດມາເປັນກຳມະສິດຂອງບຸກຄົນ ແລະ ເກົ້າໂຄງການທີ່ບໍ່ນອນຢູ່ໃນບັນຊີ 438 ໂຄງການເຊົ່າສຳປະທານທີ່ດິນຂອງລັດທີ່ແຂວງສະເໜີຍົກເລີກ. ປັດຈຸບັນລັດຖະບານກຳລັງດຳເນີນຕາມກົດໝາຍ ແລະ ລະບຽບການຢ່າງເຂັ້ມງວດຕໍ່ຜົນຂອງການກວດກາດັ່ງກ່າວນັ້ນ. ແປດ, ໄດ້ສືບຕໍ່ຈັດຕັ້ງປະຕິບັດຄຳສັ່ງເລກທີ 15 ວ່າດ້ວຍການເພີ່ມທະວີຄວາມເຂັ້ມງວດໃນການຄຸ້ມຄອງ ແລະ ກວດກາການຂຸດຄົ້ນໄມ້, ເຄື່ອນຍ້າຍໄມ້, ທຸລະກິດໄມ້ຢ່າງເຄັ່ງຄັດ ແລະ ສາມາດກວດເຫັນການບຸກລຸກເນື້ອທີ່ປ່າໄມ້ທັງໝົດ 6,421 ເຮັກຕາ. ພາຍຫຼັງລັດຖະບານໄດ້ອອກຄຳສັ່ງສະບັບດັ່ງກ່າວ, ຈົນຮອດເດືອນມິຖຸນາ 2019 ຄະນະຮັບຜິດຊອບປະມູນຂາຍໄມ້ຍຶດໃນທົ່ວປະເທດ ໄດ້ຮັບໄມ້ຍຶດລວມທັງໝົດ 98,000.023 ແມັດກ້ອນ ແລະ 531.44 ໂຕນ. ອັນທີເກົ້າ, ໄດ້ສຳເລັດການປັບປຸງ ແລະ ສ້າງກົດໝາຍໃໝ່ທັງໝົດເກົ້າສະບັບ. ໃນກອງປະຊຸມສະພາແຫ່ງຊາດເທື່ອທີ 8 ນີ້, ລັດຖະບານກໍຈະສະເໜີພິຈາລະນາເພີ່ມຕື່ມອີກເຈັດສະບັບ ໃນເກົ້າ ກົດໝາຍທີ່ສະພາຮັບຮອງໃນກອງປະຊຸມສະໄໝສາມັນເທື່ອທີ 7 ນັ້ນ ມີຫຼາຍນິຕິກຳທີ່ຈະເປັນພື້ນຖານສຳຄັນໃຫ້ແກ່ການກະຕຸກຊຸກຍູ້ເສດຖະກິດໃຫ້ຂະຫຍາຍຕົວຫຼາຍຂຶ້ນໃນປີ 2020 ເປັນຕົ້ນແມ່ນກົດໝາຍວ່າດ້ວຍທີ່ດິນ, ປ່າໄມ້, ຄຸ້ມຄອງສ່ວຍສາອາກອນ ແລະ ອາກອນລາຍໄດ້, ອາກອນຊົມໃຊ້, ຊຶ່ງໄດ້ມີການປັບປຸງນະໂຍບາຍອາກອນໃຫ້ມີລັກສະນະຜ່ອນຄາຍ ແລະ ຫຼຸດການປະກອບພັນທະຂອງຜູ້ປະກອບການລົງ ແລະ ບຸກຄົນ. ທັງນີ້ກໍເພື່ອແກ້ໄຂຂໍ້ຫຍຸ້ງຍາກ, ສ້າງຄວາມສະດວກໃຫ້ແກ່ການດຳເນີນທຸລະກິດໃນ ສປປ ລາວ ຂອງພວກເຮົາ. 10 ໄດ້ສຸມທຶນຮອນຈຳນວນ 600 ຕື້ກີບ ເພື່ອແກ້ໄຂສຸກເສີນ ແລະ ຟື້ນຟູໄພພິບັດ ເພື່ອຊ່ວຍເຫຼືອບັນເທົາທຸກໃຫ້ແກ່ປະຊາຊົນທີ່ໄດ້ຮັບຜົນກະທົບ, ຟື້ນຟູພື້ນຖານໂຄງລ່າງ ເປັນຕົ້ນແມ່ນຖະໜົນຫົນທາງ, ຊົນລະປະທານ, ສຸກສາລາ, ສະໜອງແນວພັນ, ຢາປົວພະຍາດ ແລະ ລົງຊ່ວຍຊຸກຍູ້ປະຊາຊົນຢູ່ເຂດຖືກກະທົບຢ່າງທັນການ ແລະ ເພື່ອຜ່ອນໜັກໃຫ້ເປັນເບົາລົງ. ຂໍ້ຄົງຄ້າງທີ່ຈະຕ້ອງໄດ້ຮັບຮີບຮ້ອນແກ້ໄຂ, ຂ້າພະເຈົ້າຢາກສະເໜີຕໍ່ສະພາດັ່ງນີ້. ຂ້າພະເຈົ້າໄດ້ຍົກໃຫ້ເຫັນວຽກງານຈຳນວນໜຶ່ງທີ່ຈັດຕັ້ງປະຕິບັດທີ່ມີໝາກມີຜົນ, ເຊິ່ງສະແດງອອກເຖິງຄວາມເອົາໃຈໃສ່, ຄວາມຮັບຜິດຊອບ, ການປະກອບສ່ວນຂອງບັນດາຂະແໜງການ ແລະ ທ້ອງຖິ່ນ ແລະ ທຸກໆພາກສ່ວນໃນສັງຄົມຂອງພວກເຮົາ, ເຮັດໃຫ້ສາມາດຮັກສາສະຖຽນລະພາບຂອງເສດຖະກິດມະຫາພາກ ແລະ ສ້າງເງື່ອນໄຂໃຫ້ປະເທດເຮົາສາມາດສືບຕໍ່ພັດທະນາຕາມແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 8 ທີ່ສະພາແຫ່ງຊາດຮັບຮອງ. ເຖິງຢ່າງໃດກໍຕາມ, ລັດຖະບານຕີລາຄາດ້ວຍຄວາມເປັນຈິງວ່າ ພວກເຮົາຍັງມີຂໍ້ຄົງຄ້າງຫຼາຍດ້ານທີ່ຈະຕ້ອງຮີບຮ້ອນແກ້ໄຂໃນປີ 2020 ເຊິ່ງຂ້າພະເຈົ້າຈະຂໍຍົກບາງອັນທີ່ພົ້ນເດັ່ນ ແລະ ອະທິບາຍບາງເຫດຜົນດັ່ງນີ້. ໜຶ່ງ, ການຂະຫຍາຍຕົວຂອງເສດຖະກິດ GDP ໃນປີ 2019 ບັນລຸພຽງປະມານ 6.4 ເປີເຊັນເທົ່ານັ້ນ, ແຕ່ວ່າຄາດໝາຍໄດ້ວາງໄວ້ນັ້ນ 6.7 ແລະ ສະເລ່ຍຕໍ່ຫົວຄົນຈະບັນລຸ 2,677 ໂດລາສະຫະລັດ, ຄາດໝາຍ 2,726. ເຊິ່ງສາເຫດສຳຄັນສ່ວນໜຶ່ງແມ່ນຍ້ອນເກີດໄພພິບັດທຳມະຊາດ ແລະ ພະຍາດລະບາດ, ໄພແຫ້ງແລ້ງ. ແຕ່ພ້ອມກັນນັ້ນ, ຂະແໜງການຜະລິດທີ່ເປັນພື້ນຖານໃຫ້ແກ່ການສ້າງຖານລາຍຮັບທີ່ຍືນຍົງ ກໍຍັງບໍ່ທັນຫຼາກຫຼາຍ ແລະ ຍັງບໍ່ທັນປະກອບສ່ວນຢ່າງແຂງແຮງເຂົ້າຢູ່ໃນການພັດທະນາ, ຊຶ່ງເຮັດໃຫ້ການເຕີບໂຕຂອງເສດຖະກິດຢູ່ໃນຈັງຫວະທີ່ຊ້າລົງ. ສອງ, ສະມັດຕະພາບຂອງການຜະລິດຍັງບໍ່ທັນສູງ, ຍັງມີລັກສະນະທຳມະຊາດໄດ້ເຮັດການຜະລິດກະສິກຳຕິດພັນກັບອຸດສາຫະກຳປຸງແຕ່ງບໍ່ທັນຂະຫຍາຍຕົວດີ ແລະ ບໍ່ສາມາດແຂ່ງຂັນກັບສິນຄ້ານຳເຂົ້າ ແລະ ສິນຄ້າຂອງປະເທດເພື່ອນບ້ານ, ທັງເຮັດໃຫ້ເງິນຕາໄຫຼອອກຕ່າງປະເທດທີ່ບໍ່ສາມາດຄວບຄຸມໄດ້. ສາມ, ການປັບປຸງລັດວິສາຫະກິດເປັນວຽກງານທີ່ລັດຖະບານໃຫ້ຄວາມສຳຄັນ, ທັງໄດ້ກຳນົດເປົ້າໝາຍບໍລິສັດທີ່ຈະປັບປຸງຊັດເຈນ, ແຕ່ພາກປະຕິບັດຍັງມີຄວາມຄືບໜ້າຊ້າ, ຍ້ອນມີບັນຫາສະສົມຊຳເຮື້ອມາດົນ. ແຕ່ຊອກຫາຊ່ອງທາງແກ້ໄຂນັ້ນຍັງບໍ່ຕໍ່ເນື່ອງ, ແກ່ຍາວ ແລະ ບາງບໍລິສັດກຳລັງຈະຈົມເລິກເຂົ້າສູ່ຄວາມຫຍຸ້ງຍາກ, ບາງທີຈະກ້າວໄປເຖິງວິກິດການ. ສີ່, ການແກ້ໄຂບັນຫາສະພາບແວດລ້ອມ, ຂັ້ນຂອດຄວາມໂປ່ງໃສໃນການລົງທຶນ ແລະ ການດຳເນີນທຸລະກິດຍັງບໍ່ທັນທະລຸລົງແທ້. ເຖິງວ່າທະນາຄານໂລກຕີລາຄາພວກເຮົາໄດ້ວ່າ ລັດຖະບານໄດ້ມີຄວາມພະຍາຍາມໃນປີຜ່ານມານີ້ ໄດ້ປັບປຸງໃຫ້ດີຂຶ້ນທາງດ້ານນິຕິກຳ, ແຕ່ທາງດ້ານພຶດຕິກຳນັ້ນບໍ່ໄປຕາມໆກັນເທື່ອ. ຍັງມີຫຼາຍຕົວຊີ້ວັດບໍ່ສາມາດແຂ່ງຂັນໄດ້ກັບຕ່າງປະເທດ, ກັບປະເທດອື່ນ, ຈຶ່ງພາໃຫ້ອັນດັບຕົວຊີ້ວັດການຍາກງ່າຍຂອງການດຳເນີນທຸລະກິດປີ 2020 ເພິ່ນປະກາດແລ້ວ ຍັງຄືເກົ່າ, ຍັງຄືເກົ່າ ຢູ່ໃນລະດັບ 154. ແຕ່ຖ້າຫາກລົງເລິກເບິ່ງແຕ່ລະຕົວຊີ້ວັດແລ້ວ ກໍມີສອງຕົວຊີ້ວັດມີຄວາມກ້າວໜ້າດີຂຶ້ນຫຼາຍ, ແຕ່ວ່າຫົກຕົວຊີ້ວັດພັດຖອຍຫຼັງ. ຂ້າພະເຈົ້າສະເໜີໃຫ້ມີການອະທິບາຍໃຫ້ສະພາ ໃນກະຊວງທີ່ກ່ຽວຂ້ອງໃນລະດັບຕໍ່ໄປ. ຄົງຈະມີຄຳຖາມຫຼາຍດັ່ງນີ້. ຫ້າ, ການປັບປຸງ ແລະ ສົ່ງເສີມການທ່ອງທ່ຽວ ຖືເປັນບຸລິມະສິດສຳຄັນຂອງລັດຖະບານໃນປີທີ່ຜ່ານມາ ແລະ ປີນີ້, ທັງເປັນຂະແໜງເສດຖະກິດທີ່ປະເທດເຮົາຈະມີທ່າແຮງບົ່ມຊ້ອນຫຼາຍແລ້ວ, ສາມາດຊຸກຍູ້ການຜະລິດ ແລະ ການບໍລິການເພື່ອສົ່ງອອກກັບທີ່ ແລະ ເປັນກຳລັງແຮງສຳຄັນໃຫ້ແກ່ການກະຕຸ້ນເສດຖະກິດ. ແຕ່ໃນຕົວຈິງແລ້ວ ການທ່ອງທ່ຽວຢູ່ປະເທດເຮົາໃນປີນີ້ກໍຍັງບໍ່ທັນຄຶກຄັກ ແລະ ອາດຈະບໍ່ບັນລຸຕາມຄາດໝາຍໃນຈຳນວນນັກທ່ອງທ່ຽວເຂົ້າມາປະເທດຂອງພວກເຮົາທີ່ວາງໄວ້. ຫົກ, ການເກັບລາຍຮັບຍັງບໍ່ທັນຄົບຖ້ວນ ແລະ ອາດບໍ່ບັນລຸຕາມແຜນ, ຍັງເປັນບັນຫາທີ່ຕ້ອງແກ້ໄຂຕໍ່ໄປ. ການຄຸ້ມຄອງລາຄາສິນຄ້າຍັງເຮັດບໍ່ໄດ້ດີ. ການຜະລິດສິນຄ້າພາຍໃນທີ່ຍັງບໍ່ທັນພົ້ນເດັ່ນ ກໍຍັງບໍ່ທັນພົ້ນເດັ່ນ. ການລົງທຶນສ່ວນຫຼາຍແມ່ນເນັ້ນໃສ່ການກໍ່ສ້າງພື້ນຖານໂຄງລ່າງ. ການຄຸ້ມຄອງໂຄງການລົງທຶນຂອງລັດ ເຖິງແມ່ນວ່າໄດ້ມີການປະຕິບັດຕາມຂັ້ນຕອນລະບຽບການ, ແຕ່ຍັງບໍ່ທັນເຂັ້ມງວດເທົ່າທີ່ຄວນ. ການຊ່ວຍເຫຼືອ ແລະ ກູ້ຢືມຂອງຕ່າງປະເທດມານຳໃຊ້ນັ້ນ ຫຼືວ່າການລົງທຶນຂອງພາກເອກະຊົນ ກໍບໍ່ທັນມີປະສິດທິຜົນສູງເທົ່າທີ່ຄວນ. ເຈັດ, ສະຖຽນລະພາບທາງການເງິນຍັງບໍ່ທັນໜັກແໜ້ນ, ເປັນຕົ້ນສະພາບອັດຕາແລກປ່ຽນເໜັງຕີງແຮງ, ສ່ວນຕ່າງລະຫວ່າງອັດຕາແລກປ່ຽນຢູ່ທ້ອງຕະຫຼາດ ແລະ ຢູ່ທະນາຄານຍັງຫ່າງໄກກັນຫຼາຍ ແລະ ບໍ່ທັນຖືກແກ້ໄຂຢ່າງຂາດໂຕ, ຊຶ່ງສາເຫດແມ່ນຍ້ອນພື້ນຖານການຜະລິດພາຍໃນຂອງພວກເຮົາບໍ່ເຂັ້ມແຂງ, ການນຳເຂົ້າຫຼາຍກວ່າສົ່ງອອກ. ແປດ, ລະດັບຄັງສຳຮອງເງິນຕາຕ່າງປະເທດຍັງຢູ່ໃນຂີດຈຳກັດ. ໂຄງປະກອບຂອງຄັງສຳຮອງເງິນຕາຕ່າງປະເທດບໍ່ທັນຫຼາກຫຼາຍ, ການຂາດດຸນຊຳລະປົກກະຕິກັບຕ່າງປະເທດ, ຍອດໜີ້ຕໍ່ຕ່າງປະເທດຍັງຢູ່ໃນລະດັບສູງ. ໃນຂະນະດຽວກັນ, ການນຳໃຊ້ເງິນຕາຕ່າງປະເທດຢູ່ໃນສັງຄົມແມ່ນແຜ່ຫຼາຍ, ບໍ່ສາມາດຄຸ້ມຄອງໄດ້. ເນື່ອງຈາກສະພາບອັດຕາແລກປ່ຽນເງິນກີບອ່ອນຄ່າ ແລະ ຄວາມຕ້ອງການເງິນຕາເພື່ອຊຳລະສະສາງຢູ່ພາຍໃນຂອງພວກເຮົານັ້ນແມ່ນຍັງສູງ. ອັດຕາສ່ວນໜີ້ບໍ່ເກີດດອກອອກຜົນ NPL ສູງກວ່າແຜນທີ່ກຳນົດໄວ້, ເນື່ອງຈາກບັນດາໜີ້ສິນຄຸມເຄືອທີ່ຕິດພັນກັບໂຄງການລົງທຶນ. ເກົ້າ, ການພັດທະນາຊົນນະບົດ ແກ້ໄຂຄວາມທຸກຍາກຂອງປະຊາຊົນຍັງບໍ່ທັນເຂົ້າສູ່ລວງເລິກເທົ່າທີ່ຄວນ. ຄວາມແຕກໂຕນຂອງການພັດທະນາລະຫວ່າງຕົວເມືອງ ແລະ ຊົນນະບົດຍັງຫ່າງກັນຢູ່. ອັນທີ 10 ແມ່ນປາກົດການຫຍໍ້ທໍ້ໃນສັງຄົມ, ເປັນຕົ້ນແມ່ນການຫຼິ້ນກິນຟຸມເຟືອຍ, ບັນຫາຢາເສບຕິດ, ການປຸ້ນຈີ້, ຂີ້ລັກງັດແງະ, ອຸບັດຕິເຫດຕາມທ້ອງຖະໜົນ ແລະ ໄພສັງຄົມອື່ນໆ. ເຖິງວ່າໄດ້ເອົາໃຈໃສ່ແກ້ໄຂ, ແຕ່ຍັງມີລັກສະນະແຜ່ຫຼາຍຢູ່ ແລະ ສົ່ງຜົນທາງລົບຕໍ່ສັງຄົມ, ໂດຍສະເພາະແມ່ນໄວໜຸ່ມຂອງພວກເຮົາ. ທັງໝົດນີ້ແມ່ນການຕີລາຄາໂດຍສັງເຂບກ່ຽວກັບຂໍ້ຄົງຄ້າງ ຈຳນວນໜຶ່ງ ເພື່ອຍົກໃຫ້ເຫັນບັນຫາທີ່ລັດຖະບານຈະຕ້ອງໄດ້ເອົາໃຈໃສ່ແກ້ໄຂໃຫ້ການພັດທະນາເສດຖະກິດສັງຄົມດຳເນີນໄປຕາມແຜນທີ່ໄດ້ກຳນົດໄວ້. ທິດທາງວຽກງານຈຸດສຸມ ແລະ ມາດຕະການຕໍ່ໜ້າ ດ້ວຍຄວາມຮັບຜິດຊອບຕໍ່ພັກ, ຕໍ່ສະພາແຫ່ງຊາດ, ຕໍ່ປະຊາຊົນ, ລັດຖະບານຈະໄດ້ສືບຕໍ່ບຸກບືນເພື່ອປະຕິບັດໜ້າທີ່ ແລະ ຮັບຜິດຊອບຂອງຕົນໃນຕໍ່ໜ້າດັ່ງນີ້. ໜຶ່ງ ແມ່ນວຽກຈຸດສຸມຕົ້ນຕໍໃນທ້າຍປີ 2019 ຈະຊຸກຍູ້ຂະແໜງການ ແລະ ທ້ອງຖິ່ນຢ່າງແຂງແຮງ ເພື່ອສືບຕໍ່ຕໍ່ສູ້ປະຕິບັດເປົ້າໝາຍ, ບັນດາເປົ້າໝາຍ ຄາດໝາຍທີ່ສະພາແຫ່ງຊາດໄດ້ຮັບຮອງແລ້ວ ໃຫ້ບັນລຸແຜນ ໂດຍຈະສຸມໃສ່ວຽກງານຕົ້ນຕໍຈຳນວນໜຶ່ງ ເປັນຕົ້ນແມ່ນ ສູ້ຊົນເກັບລາຍຮັບເຂົ້າງົບປະມານ, ເລັ່ງລັດຈັດຕັ້ງປະຕິບັດໂຄງການລົງທຶນຂອງລັດ, ລະດົມແຫຼ່ງດຸ່ນດ່ຽງງົບປະມານໃຫ້ຫຼາຍ, ຄຸ້ມຄອງອັດຕາແລກປ່ຽນ, ຄົ້ນຄວ້າວິທີການເພີ່ມຄັງສຳຮອງ, ຄຸ້ມຄອງລາຄາສິນຄ້າ, ຄຸ້ມຄອງການນຳເຂົ້າສິນຄ້າທີ່ຜະລິດໄດ້ພາຍໃນ, ສົ່ງເສີມການຜະລິດ ແລະ ຊົມໃຊ້ພາຍໃນ, ຊຸກຍູ້ການສະໜອງສິນເຊື່ອໃຫ້ພາກທຸລະກິດ, ສົ່ງເສີມ SME ແລະ ການນຳໃຊ້ກອງທຶນ SME ໃຫ້ມີປະສິດທິຜົນ, ຊຸກຍູ້ການຈັດຕັ້ງປະຕິບັດໂຄງການພັດທະນາ ແລະ ໂຄງການລົງທຶນຂະໜາດໃຫຍ່ຂອງພາກທຸລະກິດ ໃຫ້ຈັດຕັ້ງປະຕິບັດໄປຕາມແຜນ, ຊຸກຍູ້ໂຄງການໃໝ່, ຊຸກຍູ້ຕື່ມກົນໄກຜ່ານປະຕູດຽວຢ່າງແຂງແຮງ, ສົ່ງເສີມການທ່ອງທ່ຽວໃຫ້ແຂງແຮງ, ສົ່ງເສີມການພັດທະນາສີມືແຮງງານ ແລະ ສະຫວັດດີການສັງຄົມ, ຟື້ນຟູຜົນກະທົບຈາກໄພພິບັດ, ສົ່ງເສີມການພັດທະນາຊົນນະບົດ, ຊຸກຍູ້ການພັດທະນາໃນຂົງເຂດການສຶກສາ, ສາທາລະນະສຸກ, ຖະແຫຼງຂ່າວ ແລະ ວັດທະນະທຳ. ຂ້າພະເຈົ້າຈະບໍ່ຂໍລົງເລິກກ່ຽວກັບທິດທາງ ແລະ ວຽກງານຈຸດສຸມລະອຽດທີ່ກ່າວມານີ້, ເພາະທ່ານຮອງນາຍົກ ສອນໄຊ ຈະໄດ້ລາຍງານຕໍ່ໄປ ແລະ ວຽກຕ່າງໆທີ່ຂ້າພະເຈົ້າເວົ້າມານີ້ ໄດ້ໃຊ້ຄຳວ່າຕໍ່ສູ້, ຕ້ອງຕໍ່ສູ້ເຮັດບັນດາວຽກງານດັ່ງກ່າວນີ້ໃຫ້ໄດ້, ເພາະວ່າປີ 2020 ແມ່ນປີສຸດທ້າຍຂອງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 10 ແລະ ແຜນພັດທະນາເສດຖະກິດສັງຄົມ 5 ປີຂອງພວກເຮົາ. ທິດທາງວຽກງານຈຸດສຸມຕົ້ນຕໍປີ 2020 ຂ້າພະເຈົ້າຂໍສະເໜີແນວນີ້. ໜຶ່ງ, ສຸມກຳລັງແຮງສ້າງໃຫ້ມີສະຖຽນລະພາບທາງດ້ານການເມືອງ, ຮັບປະກັນໄດ້ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເຮັດໃຫ້ສັງຄົມມີຄວາມສະຫງົບປອດໄພ ເພື່ອສ້າງເງື່ອນໄຂ ແລະ ສະພາບເອື້ອອຳນວຍໃຫ້ແກ່ການພັດທະນາເສດຖະກິດສັງຄົມຂອງປະເທດເຮົາ. ສອງ, ເອົາໃຈໃສ່ຄຸ້ມຄອງສະຖຽນລະພາບທາງການເງິນ, ເງິນຕາໃຫ້ໝັ້ນທ່ຽງ, ໂດຍເອົາໃຈໃສ່ວຽກງານລະດົມທຶນທັງພາຍໃນ ແລະ ຕ່າງປະເທດ, ເພີ່ມສະພາບຄ່ອງທາງດ້ານການເງິນເຂົ້າສູ່ລະບົບເສດຖະກິດຂອງຊາດ. ລັດຖະບານຈະຮັບຟັງ ແລະ ສຶກສາຄຳເຫັນຂອງຊ່ຽວຊານຜູ້ມີປະສົບການທັງພາຍໃນ ແລະ ຕ່າງປະເທດ ເພື່ອນຳມາພິຈາລະນາສັງລວມມູນໄສ້ຢ່າງປະດິດສ້າງ. ສາມ, ເພີ່ມທະວີແກ້ໄຂອຸປະສັກຕໍ່ການສົ່ງເສີມການຜະລິດ ແລະ ການບໍລິການ ເປັນຕົ້ນ ການຜະລິດກະສິກຳເປັນສິນຄ້າ, ສະໜອງສະບຽງອາຫານໃຫ້ພຽງພໍ, ຫຼຸດຜ່ອນການນຳເຂົ້າ ແລະ ມີເຫຼືອເພື່ອສົ່ງອອກໃຫ້ຫຼາຍຂຶ້ນ. ສີ່, ເອົາໃຈໃສ່ສົ່ງເສີມການຜະລິດອຸດສາຫະກຳປຸງແຕ່ງ, ອຸດສາຫະກຳທີ່ພວກເຮົາມີທ່າແຮງເພື່ອສົ່ງອອກ, ແນໃສ່ສ້າງລາຍຮັບເປັນເງິນຕາເຂົ້າປະເທດເພີ່ມຂຶ້ນ, ເປັນຕົ້ນອຸດສາຫະກຳປຸງແຕ່ງຜະລິດຕະພັນກະສິກຳ, ກະແສໄຟຟ້າ, ແຮ່ທາດ, ຊຸກຍູ້ເຂດເສດຖະກິດພິເສດ, ຫັດຖະກຳ, ຊຸກຍູ້ການຫັດຖະກຳທີ່ເປັນມູນເຊື້ອ, ຜ້າໄໝ, ຈັກສານ, ວັດແກະສະຫຼັກ ແລະ ອື່ນໆທີ່ມີມູນເຊື້ອ ດຽວນີ້ກຳລັງຂະຫຍາຍຕົວຢ່າງແຂງແຮງ. ຂ້າພະເຈົ້າໄດ້ໄປຮ່ວມວາງສະແດງສິນຄ້າທຸກໆປີ, ແຕ່ລະປີມີຫຼາຍອັນໃໝ່ເກີດຂຶ້ນ ຫຼາກຫຼາຍ ແລະ ຄຸນນະພາບ ແລະ ການຕົກແຕ່ງກໍດີຂຶ້ນ. ອັນນີ້ເປັນການແຜ່ຢ່າງກວ້າງຂວາງ ຕັ້ງແຕ່ທ້ອງຖິ່ນມາຮອດສູນກາງຂອງພວກເຮົາຢ່າງຈິງຈັງ. ອັນນີ້ຂ້າພະເຈົ້າກໍເຫັນວ່າອັນນີ້ມີຄວາມປະທັບໃຈຕໍ່ວຽກງານອັນນີ້. ຫ້າ, ພັດທະນາໂຄງລ່າງເຊື່ອມໂຍງ ເຊື່ອມຈອດກັບປະເທດອ້ອມຂ້າງ, ໂດຍສະເພາະແມ່ນໂຄງການລົງທຶນຂອງໃນລະດັບຊາດ, ເສັ້ນທາງລົດໄຟລາວ-ຈີນ, ທາງດ່ວນ, ທາງຫຼວງແຫ່ງຊາດ, ສະໜາມບິນ, ທ່າເຮືອ, ລະບົບໂລຈິສຕິກ ຕິດຈອດກັບທາງຫຼວງທ້ອງຖິ່ນຕ່າງໆ, ສ້າງນິຄົມອຸດສາຫະກຳ, ສ້າງເມືອງຜະລິດສິນຄ້າ, ຜະລິດອາຫານ, ສ້າງເມືອງອັດສະລິຍະ ຈະໄດ້ເລີ່ມປີ 2020 ນີ້. ຫົກ, ພັດທະນາແຫຼ່ງທ່ອງທ່ຽວ, ລະບົບບໍລິການຂົນສົ່ງ, ໂຄງລ່າງທີ່ຈຳເປັນອື່ນໆ ຕິດພັນກັບການຜະລິດກະສິກຳສະອາດ, ໂດຍເນັ້ນໃສ່ແລວທາງລົດໄຟລາວ-ຈີນ ແລະ ຈຸດອື່ນໆທີ່ສຳຄັນ. ເຈັດ, ເນັ້ນໜັກການພັດທະນາຄົນ, ປັບປຸງລະບົບການສຶກສາເຂົ້າສູ່ຍຸກໃໝ່, ປັບປຸງຂະຫຍາຍຕາໜ່າງສາທາລະນະສຸກ, ຍົກສູງຄຸນນະພາບຂອງການສຶກສາ ໂດຍການຝຶກອົບຮົມສີມືແຮງງານ, ສົ່ງເສີມການຄົ້ນຄວ້າເພື່ອພັດທະນາດ້ານຊັບສິນມະນຸດ ເພື່ອບັນລຸຄາດໝາຍ SDG, ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ໃຫ້ຕິດພັນກັບການສ້າງເປັນບ້ານໃຫຍ່ເຂົ້າສູ່ຕົວເມືອງນ້ອຍ ເພື່ອຫຼຸດຜ່ອນຄວາມແຕກໂຕນໃນການພັດທະນາ. ນອກນັ້ນກໍແມ່ນປັບປຸງການບໍລິຫານລັດໃຫ້ມີປະສິດທິພາບ, ເຂັ້ມງວດໃນການປະຕິບັດກົດໝາຍ. ປາກົດວ່າສັນຍານໝົດເວລາ, ຂ້າພະເຈົ້າຂໍອະນຸຍາດສືບຕໍ່ໜ້ອຍໜຶ່ງໃຫ້ມັນໝົດ. ບາງມາດຕະການທີ່ຈະຕ້ອງໄດ້ເອົາໃຈໃສ່, ຂ້າພະເຈົ້າຂໍສະເໜີດັ່ງນີ້. ເສດຖະກິດຂອງປະເທດເຮົາເຖິງຈະມີຄວາມເຕີບໂຕ, ແຕ່ພື້ນຖານບໍ່ທັນໜັກແໜ້ນ ຄືໄດ້ເວົ້າຜ່ານມານັ້ນ. ດັ່ງນັ້ນ, ພວກເຮົາຍັງຈະຕ້ອງໄດ້ພັດທະນາຕາມທິດຍືນຍົງ ແລະ ເສດຖະກິດມະຫາພາກຂອງພວກເຮົາຕ້ອງໄດ້ບໍ່ພະຍາຍາມຫຼຸດຜ່ອນອາໄສຊັບພະຍາກອນທຳມະຊາດ ເປັນການສົ່ງອອກວັດຖຸດິບ. ອັນທີສອງແມ່ນໂຄງປະກອບທຶນຂອງລັດເຮົາຍັງໜັກແຕ່ການສ້າງພື້ນຖານໂຄງລ່າງທີ່ນຳໃຊ້ທຶນຮອນມະຫາສານ, ສ່ວນການລົງທຶນເຂົ້າໃສ່ການຄົ້ນຄວ້າສົ່ງເສີມການຜະລິດຂົງເຂດ ຈະນຳລາຍຮັບໄວມາສູ່ ໂດຍກົງມາສູ່ພວກເຮົານັ້ນຍັງມີໜ້ອຍ, ຕ້ອງໄດ້ແກ້ບັນຫານີ້. ອັນທີສາມ ການລົງທຶນແນໃສ່ການສ້າງຊັບພະຍາກອນມະນຸດຍັງຈຳກັດ, ການຄຸ້ມຄອງການລົງທຶນຂອງລັດຍັງບໍ່ທັນເຂັ້ມງວດ. ຍິ່ງໄປກວ່ານັ້ນ ຍັງມີລັກສະນະກະແຈກກະຈາຍ, ບໍ່ມີຈຸດສຸມ. ອັນທີສີ່ແມ່ນການນຳໃຊ້ງົບປະມານຂອງລັດຍັງຟຸມເຟືອຍ, ຮົ່ວໄຫຼ, ການປະຕິບັດວິໄນແຜນການການເງິນຍັງບໍ່ທັນເຂັ້ມງວດ. ລັດຖະບານຈະເອົາໃຈໃສ່ສິ່ງດັ່ງກ່າວນີ້. ຂ້າພະເຈົ້າຂໍສະເໜີຕື່ມອີກວ່າ ຕະຫຼອດ 3 ປີຜ່ານມານີ້ ການປະຕິບັດໜ້າທີ່ຄວາມຮັບຜິດຊອບຂອງລັດຖະບານ ໄດ້ສືບຕໍ່ພະຍາຍາມແກ້ໄຂບັນຫາສິ່ງຄົງຄ້າງ ຄືບັນດາທ່ານກໍຮູ້ແລ້ວວ່າ ໜຶ່ງ ແມ່ນປະຄັບປະຄອງ ດັດສົມການພັດທະນາໃຫ້ມີຄວາມດຸ່ນດ່ຽງ. ສອງ ລະແມ່ນຈຳກັດການຂຸດຄົ້ນຊັບພະຍາກອນຊະຊາຍ, ປຸງແຕ່ງວັດຖຸດິບໃຫ້ເປັນສຳເລັດຮູບນັ້ນໃຫ້ຫຼາຍຂຶ້ນ. ສາມ ແມ່ນສືບຕໍ່ປະຕິບັດຄຳສັ່ງເລກທີ 15 ສີ່ແມ່ນຫ້າມການສົ່ງໄມ້ທ່ອນທຳມະຊາດອອກ, ຫ້າແມ່ນເຂັ້ມງວດກວດຂັນໃນການລົງທຶນຂອງລັດທີ່ບໍ່ມີປະສິດທິຜົນ, ຫົກແມ່ນປະຕິບັດມາດຕະການປະຢັດ, ເຈັດແມ່ນເຂັ້ມງວດໃນການປະຕິບັດວິໄນແຜນການການເງິນຕື່ມອີກ, ເອົາໃຈໃສ່ແກ້ໄຂບັນຫາໜີ້ສິນຄຸມເຄືອ ແລະກະຄຸ້ມຄອງການນຳເຂົ້າ, ຊຸກຍູ້ການຜະລິດພາຍໃນ ແລະ ຊຸກຍູ້ສົ່ງເສີມການລົງທຶນໃສ່ການພັດທະນາຊັບພະຍາກອນມະນຸດຢ່າງແທ້ຈິງ ໃຫ້ມີປະສິດທິຜົນ ເພື່ອຈັດຕັ້ງປະຕິບັດພາລະບົດບາດດັ່ງກ່າວນັ້ນໃຫ້ມີປະສິດທິຜົນ, ຂ້າພະເຈົ້າສະເໜີບາງມາດຕະການດັ່ງນີ້. ໜຶ່ງ, ປັບປຸງການມອບໝາຍໜ້າທີ່, ແບ່ງວຽກງານ, ແບ່ງງານ, ມອບຄວາມຮັບຜິດຊອບຂອງຄະນະພັກ ແລະ ຄະນະນຳ ແລະ ພະນັກງານແຕ່ລະຂັ້ນ ແຕ່ເທິງລົງລຸ່ມ ທົ່ວກົງຈັກການຈັດຕັ້ງ ທັງຢູ່ສູນກາງ ແລະ ທ້ອງຖິ່ນ ໃຫ້ມັນຈະແຈ້ງ. ອັນສອງແມ່ນປັບປຸງແບບແຜນວິທີເຮັດວຽກທີ່ຍັງອືດອາດ, ຂາດຄວາມເປັນເຈົ້າ, ຂາດຄວາມກ້າຫານ, ຂາດຫົວຄິດປະດິດສ້າງ ແລະ ຂາດການຕິດຕາມຊຸກຍູ້ກວດກາປະເມີນຜົນຢ່າງເປັນປົກກະຕິນັ້ນ. ສາມແມ່ນປັບປຸງກົນໄກປະສານງານລະຫວ່າງຂະແໜງການ ແລະ ກັບຂະແໜງການ, ລະຫວ່າງຂະແໜງການກັບທ້ອງຖິ່ນ, ລະຫວ່າງລັດຖະບານກັບອົງການຈັດຕັ້ງຂອງພັກ, ຂອງລັດ, ສະພາແຫ່ງຊາດ, ອົງການນິຕິບັນຍັດ, ແນວລາວສ້າງຊາດ ແລະ ອົງການຈັດຕັ້ງມະຫາຊົນໃຫ້ລົງລຽນກວ່າເກົ່າ. ອັນທີສີ່ແມ່ນປັບປຸງພາລະບົດບາດ ແລະ ກົງຈັກການຈັດຕັ້ງທີ່ບໍ່ຊ້ຳຊ້ອນ, ບໍ່ສອດຄ່ອງ, ບໍ່ແທດກັບສະພາບເປັນຈິງ. ອັນສຸດທ້າຍແມ່ນປັບປຸງບຸກຄະລາກອນ, ພະຍາຍາມເລືອກເອົາຜູ້ມີຄວາມຮູ້ຄວາມສາມາດ, ມີຄຸນສົມບັດ ເຂົ້າມາບໍລິຫານວຽກງານຢູ່ໃນຂະແໜງການທີ່ຕ່າງໆ. ຂ້າພະເຈົ້າໄດ້ລາຍງານຕໍ່ກອງປະຊຸມສະພາ ກໍມີພຽງເທົ່ານັ້ນ. ຂໍໂທດທີ່ກາຍເວລາ. ຂໍຂອບໃຈ. ຂໍຈົບ. ຂໍຂອບໃຈ. ຂໍຂອບໃຈນຳທ່ານນາຍົກລັດຖະມົນຕີ ເຊິ່ງວ່າໄດ້ມີບົດລາຍງານຫຍໍ້ ແຕ່ກໍທັງເປັນການຕີລາຄາຢ່າງສັງເຂບ ກ່ຽວກັບຜົນສຳເລັດ, ຂໍ້ຫຍຸ້ງຍາກ, ສິ່ງທ້າທາຍ, ໂດຍສະເພາະແມ່ນວຽກງານຈຸດສຸມ ຢູ່ໃນທ້າຍປີ 2019 ກໍຄືທິດ ແລະ ມາດຕະການໃນການຈະສືບຕໍ່ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານ, ແຜນເງິນຕາໃນປີ 2020. ພວກຂ້າພະເຈົ້າມີຄວາມເຊື່ອໝັ້ນວ່າ ບັນດາຂະແໜງການສູນກາງ ແລະ ທ້ອງຖິ່ນ ກໍຄືສະມາຊິກສະພາແຫ່ງຊາດຂອງພວກເຮົາ ເຊິ່ງວ່າເປັນຕົວແທນຂອງປະຊາຊົນລາວບັນດາເຜົ່າ ຈະສືບຕໍ່ໃຫ້ການສະໜັບສະໜູນ ສືບຕໍ່ໃນການຈັດຕັ້ງປະຕິບັດແຜນວຽກຈຸດສຸມດັ່ງກ່າວ ໃຫ້ເກີດໝາກຜົນຕົວຈິງ ເພື່ອເຮັດໃຫ້ປະເທດຊາດພວກເຮົາສືບຕໍ່ພັດທະນາ ແລະ ກ້າວຂຶ້ນ. ຊັ້ນຕໍ່ໄປນີ້ຂໍເຊີນຜູ້ແທນພວກເຮົາພັກ 20 ນາທີ, ຂໍພັກຜ່ອນ. ທຸກອາຊີບໃນການເຮັດກະສິກຳ, ບໍ່ວ່າຈະເປັນການປູກຝັງ, ລ້ຽງສັດ, ລວມໄປເຖິງການພັດທະນາອາຊີບ, ຕະຫຼອດຮອດການດຳລົງຊີວິດຂອງພໍ່ແມ່ພີ່ນ້ອງປະຊາຊົນຢູ່ທຸກຂົງເຂດ. ເຂົ້າໃຈໃນການປູກຝັງ, ລ້ຽງສັດ ໃຫ້ມີລາຍໄດ້ລາຍຮັບເຂົ້າໃນຄອບຄົວ. ທຸກທ່ານສາມາດຮັບຊົມໄດ້ໃນລາຍການທຳກິນຢູ່ທີ່ລາວ ເວລາ 20 ໂມງ ຫາ 20 ໂມງ 30 ອອກອາກາດທຸກໆວັນພະຫັດ. ທ່ານຜູ້ຊົມ, ລາຍການແພງບ້ານເກີດວັນເສົານີ້ ພວກເຮົາຈະນຳສະເໜີກ່ຽວກັບການຊ່ອຍເຫຼືອ ໂດຍສະເພາະແມ່ນພີ່ນ້ອງຄົນເຊື້ອຊາດລາວທີ່ຢູ່ຕ່າງປະເທດ ລະດົມເງິນເນາະ ມາຊ່ອຍເຫຼືອທາງພີ່ນ້ອງທີ່ປະສົບອຸທົກກະໄພຢູ່ທາງ ສປປ ລາວ ຂອງພວກເຮົາ ຜ່ານທາງ ຊີສຕາ ທີວີ ລາວສຕາ ທີວີ ລວມໄປເຖິງທາງສູນກາງແນວລາວສ້າງຊາດ ເຊິ່ງວ່າທາງຄະນະນຳສູນກາງແນວລາວສ້າງຊາດ ພ້ອມດ້ວຍທັງລາວສຕາ ທີວີ ເນາະ ຊີສຕາ ທີວີ ແລະກໍອີກຫຼາກຫຼາຍພາກສ່ວນ ຈະຮ່ວມກັນໃນການຊ່ອຍເຫຼືອພີ່ນ້ອງທາງພາກໃຕ້ ເຊິ່ງວ່າພາບບັນຍາກາດຈະເປັນແນວໃດ ຂໍເຊີນທ່ານຕິດຕາມຮັບຊົມໄດ້ໃນລາຍການແພງບ້ານເກີດ ວັນເສົານີ້ 7 ໂມງ 30 ເຖິງ 8 ໂມງເຊົ້າ ທາງໂທລະພາບລາວສຕາ. ນັ້ນນໍ ນ້ຳຕາຊິຫຼົ່ນ ຄິດຮູ້ຕົນທາງບ້ານແມ່ພໍ່ ຄິດມານ້ຳຕາຄໍ ອຸກໃຈຫຼາຍນໍ ລູກຢູ່ທາງພີ້ ນ້ຳຂຶ້ນບໍ່ລົງ ໄຫຼໂຄດໂຄ້ງ ຖ້ວມເມືອງຖ້ວມຊາ ພີ່ນ້ອງເອົາອາລູກຫຼານ ປາຮອດເຮືອນຊານ ບ້ານທີ່ເຄີຍຢູ່ ຫອບເອົາລູກເຕົ້າ ຫອບຫອກເຮົາໜີຂຶ້ນບ່ອນສູງ ຮູ້ຕົນເດ້ພໍ່ແມ່ປ້າລຸງ ຫອບເສື້ອຫອບມຸ້ງ ພາກັນໜີຕາ ພ້ອມຫຼືຍັງກັບຊີວິດການເດີນທາງ ໄປສູ່ໂລກກວ້າງ ປະເຊີນກັບສິ່ງທ້າທາຍ. ໜຸ່ມນ້ອຍຄົນນີ້ກັບລາຍການລາວທ່ຽວລາວ ພ້ອມປະຈົນໄພແຕ່ເໜືອຮອດໃຕ້ ບໍ່ວ່າຈະໃກ້ຫຼືໄກ ໄປກັບພວກເຮົາ. ປ່າເຂົາທົ່ງພຽງ ແມ່ນ້ຳລຳລຽງຕົກຕາ ນຳສະເໜີທຸກຈຸດທຸກມຸມຂອງການທ່ອງທ່ຽວໃນປະເທດລາວ ບໍ່ວ່າຈະເປັນທາງດ້ານວັດທະນະທຳ, ທຳມະຊາດ, ປະຫວັດສາດອັນຍາວນານ ໃຫ້ໄດ້ຮູ້ເຖິງຂໍ້ມູນ, ສະຖານທີ່ ແລະ ຄວາມເປັນມາ ເພື່ອສົ່ງເສີມການທ່ອງທ່ຽວໃນປະເທດລາວໃຫ້ກ້າວໄກ. ທ່ຽວລາວເພື່ອກ້າວສູ່ນານາ ສົ່ງເສີມການທ່ອງທ່ຽວໃຫ້ພັດທະນາ ປ້ອງກັນເງິນຕາບໍ່ໃຫ້ມັນຮົ່ວໄຫຼ ຂຶ້ນເໜືອລົງໃຕ້. ພົບກັນໄດ້ກັບລາຍການລາວທ່ຽວລາວ ອອກອາກາດທຸກໆວັນເສົາ ເວລາ 10 ໂມງ 30 ຫາ 11 ໂມງ 00 ທາງໂທລະພາບລາວສຕາ. ໃຫ້ເຖິງຈຸດໝາຍແລ້ວເລົ່າສູ່ກັນຟັງ. ສະໂມສອນຊາວບ້ານຂອງພວກເຮົາ ມື້ວັນເສົານີ້ຖືກມື້ວັນເສົາທີ 9 ເດືອນພະຈິກ. ຫຼັງຈາກເບິ່ງລາຍການຂອງພວກເຮົາແລ້ວ ລຸກຂຶ້ນມາອາບນ້ຳອາບໃນ ແຕ່ງໂຕແບບຍ້ອນຍຸກ ແຕ່ງໂຕແບບບູຮານ ແລ້ວໄປແຫ່ຜາສາດເຜິ້ງນຳເພິ່ນ. ເຈົ້າ. ຜາສາດເຜິ້ງປີນີ້ນີ້ ເພິ່ນຈະແຫ່ຢູ່ສອງມື້ ແລະ ພິເສດ.